ຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ທຸກສັບພະສິ່ງເກີດຂຶ້ນເປັນທຳມະດາ, ຕັ້ງຢູ່ເປັນທຳມະດາ ແລະ ດັບໄປເປັນທຳມະດາ. ມີແຕ່ທຸກທີ່ເກີດຂຶ້ນ, ມີແຕ່ທຸກທີ່ດັບໄປ. ນອກຈາກທຸກບໍ່ມີສິ່ງໃດເກີດ, ນອກຈາກທຸກບໍ່ມີສິ່ງໃດດັບ. ຂໍນອບນ້ອມຕໍ່ພະຜູ້ມີພະພາກເຈົ້າຜູ້ຈະເລີນ, ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມຕໍ່ພະທຳອັນປະເສີດທີ່ພະພຸດທະອົງຕັດໄວ້ດີແລ້ວ. ຂໍນອບນ້ອມຕໍ່ພະສົງຜູ້ສູງດ້ວຍສິນ, ສູງດ້ວຍວິຊາ, ສູງດ້ວຍຈະລະນະ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ສະຕິມາປັນຍາເກີດ ລາຍການທຳມະມື້ນີ້ກໍກັບມາສູ່ທ່ານຜູ້ຟັງເປັນປົກກະຕິທຸກໆມື້ ທຸກເຊົ້າ ຜ່ານທາງສະຖານີວິທະຍຸກະຈາຍສຽງແຫ່ງຊາດ FM 95.00 ຄື້ນດີມີສາລະ ຄື້ນຂອງທຸກຄົນ. ມື້ນີ້ເປັນວັນພະຫັດ. ວັນພະຫັດປົກກະຕິທ່ານຈະໄດ້ພົບກັບພະອາຈານສີສຸກ ສະເຫຼີມຄຸນ ແລະ ພະອາຈານໄຊຍະເດດ. ແຕ່ມື້ນີ້ພະອາຈານສີສຸກເພິ່ນມາອົງດຽວ ເພາະວ່າພະອາຈານໄຊຍະເດດເພິ່ນມີກິດໄປຕ່າງປະເທດ ໄປຫວຽດນາມ. ຂໍນ້ອມນະມັດສະການພະອາຈານສີສຸກທີ່ເຄົາລົບເຂົ້າສູ່ລາຍການ. ທັກທາຍທ່ານຜູ້ຟັງ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂໍນອບນ້ອມແດ່ພະສົງຜູ້ດຳລົງສີລາສະມາຈານ ປະຕິບັດຕັດສົງສານສູ່ນິບພານພົ້ນວັດຕະໄພ. ຂໍສະແດງຄວາມເຄົາລົບໃນຄຸນບິດາ, ຄຸນມານດາ, ຄຸນຄູບາອາຈານ, ທ່ານຜູ້ຮູ້ທັງຫຼາຍ. ຂໍຄວາມຈະເລີນງອກງາມໃນສິນລະທຳ ຈົ່ງມີແກ່ອອກຕົນຍາດໂຍມສາທຸຊົນຄົນດີທັງຫຼາຍ ທີ່ກຳລັງຕິດຕາມຟັງລາຍການທຳມະ ສະຕິມາປັນຍາເກີດ ທຸກບ່ອນທຸກສະຖານທີ່ທີ່ຄື້ນ 95.0 ໄປຮອດໄປເຖິງ ໃນຍາມເຊົ້າໆ ເຖິງຝົນຊິຕົກ ຟ້າຊິຮ້ອງ ຫຼືວ່າແດດຊິອອກ ສະຕິມາປັນຍາເກີດກະຢູ່ກັບອອກຕົນຍາດໂຍມຈັ່ງຊີ້ປົກກະຕິສະໝ່ຳສະເໝີ. ເຖິງບາງເວລາ ບາງຄັ້ງບາງຄາວ ຄູບາອາຈານເພິ່ນມີກິດ ມີວຽກຕ້ອງໄປ, ແຕ່ວ່າສຽງກໍຍັງໄດ້ສົ່ງໃຫ້ອອກຕົນຍາດໂຍມຜູ້ຢູ່ທາງບ້ານໄດ້ຟັງສະໝ່ຳສະເໝີ. ອອກຕົນຍາດໂຍມທັງຫຼາຍ, ວັນຄືນຜ່ານເລີຍໄປ, ທຸກສິ່ງທຸກຢ່າງໝູນວຽນປ່ຽນໄປ, ສັບພະສິ່ງທັງຫຼາຍມີການດັບ ແລະກະການວຽນໄປວຽນມາເປັນປົກກະຕິທຳມະດາ. ແຕ່ວ່າສິ່ງທີ່ເຮົາຄວນຮູ້, ສິ່ງທີ່ເຮົາຄວນສຶກສາ, ສິ່ງທີ່ເຮົາຄວນນຳມາພັດທະນາປັນຍາຂອງຕົນ ຄືການຟັງ, ການຄິດ, ການພິນິດພິຈາລະນາໄຕ່ຕາມ ແລະກະການນຳໄປປະຕິບັດ, ນຳໄປປະພຶດ, ນຳໄປປະຕິບັດ ເພື່ອຊິໃຫ້ມັນເກີດຄວາມຫວັງ, ເພື່ອຊິໃຫ້ມັນເກີດພະລັງໃນການດຳເນີນຊີວິດ. ຫຼາຍສິ່ງຫຼາຍຢ່າງປ່ຽນແປງໄປ, ໂລກກ້າວໄກໄປ, ການເປັນຢູ່ຂອງຄົນເຮົາກະອາດຊິປ່ຽນແປງໄປນຳໃນຮູບແບບພາຍນອກ, ແຕ່ວ່າສິ່ງທີ່ພະສາສະດາຕັດໄວ້, ສິ່ງທີ່ບໍ່ເຄີຍປ່ຽນແປງ ຕະຫຼອດໄລຍະເວລາຕັ້ງແຕ່ເກີດໂລກນີ້ມາຈົນເຖິງປັດຈຸບັນ ຫຼືວ່າຕັ້ງແຕ່ພຸດທະອົງເຮົາຍັງມີຊີວິດຢູ່ຈົນເຖິງປັດຈຸບັນ ລວມກັນ 2600 ປີ, ສິ່ງທີ່ບໍ່ເຄີຍປ່ຽນແປງຂອງມະນຸດກໍຄືຜັດສະ. ຜັດສະຄືຫຍັງ? ຜັດສະຄືການກະທົບ, ກະທົບຈາກອາຍະຕະນະພາຍໃນ ແລະ ອາຍະຕະນະພາຍນອກ. ອັນນີ້ຍັງຄົງທີ່ບໍ່ເຄີຍປ່ຽນແປງ. ແມ່ນໂລກມັນຊິພັດທະນາໄປຈັ່ງໃດ, ກ້າວໄກໄປຈັ່ງໃດ, ຄວາມຢາກຕັ້ງແຕ່ເກີດໂລກ ໃຊ້ຄຳວ່າຢາກ ມາປັດຈຸບັນກໍຍັງຢາກເໝືອນເດີມ. ເພາະສະນັ້ນ ທຳຂອງພະສາສະດາບໍ່ເຄີຍມີຄຳວ່າລ້າສະໄໝ, ບໍ່ເຄີຍມີຄຳວ່າບໍ່ທັນຍຸກບໍ່ທັນສະໄໝ. ພຸດທະອົງບໍ່ເຄີຍຂັດກັບໂລກ, ແຕ່ວ່າໂລກຂັດກັບທຳ. ໃຫ້ອອກຕົນໂຍມທັງຫຼາຍຕ້ອງເຂົ້າໃຈ. ຫຼາຍຄົນອາດຊິວ່າ ເອົ້າ ອາຈານ, ທຳມະມັນລ້າສະໄໝ, ທຳມະມັນບໍ່ເຂົ້າກັບໂລກປັດຈຸບັນ, ທຳມະມັນບໍ່ເຂົ້າກັບຄົນປັດຈຸບັນ. ບໍ່ແມ່ນ, ອອກຕົນໂຍມທັງຫຼາຍ. ທຳມະເຂົ້າໄດ້ທຸກຍຸກ, ເຂົ້າໄດ້ທຸກສະໄໝ. ຈົນໂລກມັນຊິເສື່ອມໄປ, ທຳມະກໍຍັງຄືທຳມະ, ທຳມະກໍຍັງເປັນທຳມະເໝືອນເດີມ, ບໍ່ມີການປ່ຽນແປງ. ຢືນຍ່າງນັ່ງນອນ, ກິນຢູ່ເຄື່ອນໄຫວ, ການໄປການມາ, ທຸກສິ່ງທຸກຢ່າງເປັນທຳມະ. ນັ້ນຄືທຳມະຄືຫຍັງ? ຄືທຳມະຊາດ. ເພາະ າະສະນັ້ນເຮົາຟັງ ຕິດຕາມຟັງລາຍການສະຕິມາປັນຍາເກີດທຸກມື້ ທຸກມື້ນີ້ ອອກຕົນຍາດໂຍມທັງຫຼາຍ ໃຫ້ເຮົາຈັບປະເດັນ ໃຫ້ເຮົາວິເຄາະ ໃຫ້ເຮົາວິຈານ ໃຫ້ເຮົາວິເຄາະວິໄຈວິຈານໄດ້ ໃຫ້ມີທຳມະວິໄຈຍະໃນການຟັງ ໃສ່ທຳມະເຂົ້າໄປພິຈາລະນາ ເພື່ອໃຫ້ເກີດປັນຍາ ພິຈາລະນາຫາເຫດຫາຜົນ ເອົາເຫດຜົນຫຼັກການ ເອົາມາຢືນຢັນ ເພື່ອຊິໃຫ້ມັນສາມາດທີ່ວ່າເອົາໄປກັ່ນກອງ ແລະ ນຳມາໃຊ້ໃນຊີວິດປະຈຳວັນເຮົາໄດ້. ອັນນີ້ນີ້ເຮົາພາກັນມີສະຕິ ຕອນນີ້ຕື່ນຫຼືຍັງ? ລຸກມາຖອນ ຢ່ານອນຫຼາຍ ຢາກອາຍເພິ່ນ ປຸກໝູ່ບ້ານອື່ນພຸ້ນໄປແລ້ວ ວ່າຊິໄດ້ແລ້ວ ອອກຕົນຍາດໂຍມທັງຫຼາຍ 6 ໂມງປາຍຈັ່ງຊີ້ ບາງຄົນອາດຊິວ່າ ໂອ້ຍ ຝົນຕົກ ພໍຕິເດດ ຝົນຕົກຈັ່ງຊີ້ນີ້ ຊິລຸກກໍຍາກຢູ່. ແຕ່ວ່າຖ້າຜູ້ໃດຕິດຕາມຟັງຕະຫຼອດ ກໍໄດ້ຟັງແລ້ວນີ້ ພໍເຖິງເວລານີ້ກໍຕ້ອງໝູນຄື້ນມາ ພໍຕິ 6 ໂມງຍັງ ກໍໝູນຄື້ນມາໂລດ. ບາງມື້ຖ້າບໍ່ໄດ້ຍິນອອກໄວກໍ ໂອ້ຍ ອາຈານເປັນຈັ່ງໃດບໍ່ໄດ້ອອກອາກາດ ບໍ່ ມື້ນີ້ຄືວ່າງຽບແທ້ ໝູນຄື້ນມາກໍງຽບຢູ່ນະ. ຄັນວ່າບໍ່ໄດ້ເປີດສະຖານີກໍຊິມີທາງອື່ນມາແຊງ. ອອກຕົນຍາດໂຍມທັງຫຼາຍ ໃນຍາມເຊົ້າໆຈັ່ງຊີ້ ຟັງແລ້ວມັນອາດຊິກຸກໆກັກໆ ບາງເທື່ອອາດຊິມີສຽງສອດແຊກທາງອື່ນມາແຊງ ແຕ່ຈັ່ງໃດກໍຢ່າ ໃຫ້ພາກັນຕິດຕາມຟັງເດີ. ຕອນນີ້ສຽງກໍຕັດໄດ້ຫຼາຍເຕີບແລ້ວ ກໍມີໂຄງການຊິເຮັດແຜ່ນແຈກອອກຕົນຍາດໂຍມ ກໍເຮັດແຜ່ນແຈກ ກໍໄດ້ຊິແຈກອອກຕົນຍາດໂຍມ ແລ້ວຈັ່ງບັດເຮັດແລ້ວຈັ່ງຊິແຈ້ງໃຫ້ແຕ່ລະຈຸດແຕ່ລະຈຸດ ເພາະວ່າເຮົາຟັງທາງວິທະຍຸ ບາງເທື່ອມັນອາດຊິມີສຽງສອດສຽງແຊກ ອາດບໍ່ແຈ້ງໃນດັ່ງໃຈ ບາງເທື່ອຢາກທົບທວນຄືນ ຢາກຟັງຄືນວ່າຄູບາອາຈານເພິ່ນເວົ້າຫຍັງ ມັນບໍ່ຈຳອາຈານ ຈົດນຳກໍບໍ່ທັນ ວ່າບໍ່ຕິເດດ. ອັນນີ້ນີ້ ອອກຕົນຍາດໂຍມກະ ແລ້ວບໍ່ຜິດຫວັງແທ້ແນ່ນອນ ເພາະວ່າແຜ່ນກຳລັງ ຕອນນີ້ອາຈານສຸກກຳລັງຕັດຢູ່ ຕັດສຽງອອກບາງວັກບາງຕອນທີ່ມັນບໍ່ດັງ ມັນບໍ່ແຈ້ງ ແລ້ວກໍປັບສຽງໃຫ້ອາດຊິບໍ່ໄດ້ດີເທົ່າທີ່ຄວນ ແຕ່ວ່າມັນກໍສຽງພໍຟັງອອກຕົນໂຍມທັງຫຼາຍ ເຮົາສາມາດຟັງເຂົ້າໃຈໄດ້. ເພາະວ່າຕິເດດມື້ນີ້ມີຫົວຂໍ້ຫຍັງທີ່ເຮົາຈະລົມກັນ ມີຄຳຖາມບໍ່ ຫຼືວ່າ ຫົວຂໍ້ພະອາຈານຕັ້ງໄວ້ວ່າຈະສົນທະນາແມ່ນ ຄວາມຫວັງຄືພະລັງຂອງຊີວິດ. ຈະເລີນພອນ. ຄວາມຫວັງ ອອກຕົນຍາດໂຍມທັງຫຼາຍ ໄດ້ຍິນຄຳວ່າຫົວຂໍ້ນີ້ນີ້ ພໍຕິເດດ ໄດ້ຍິນຄຳວ່າຄວາມຫວັງຄືພະລັງຊີວິດນີ້ ຫຼາຍຄົນກໍຊິສົນໃຈ. ມື້ນີ້ອອກຕົນຍາດໂຍມທັງຫຼາຍ ໃຫ້ເຮົາມາຟັງເບິ່ງ ມາຟັງເບິ່ງວ່າສິ່ງທີ່ເຮົາຫວັງມາແຕ່ກ່ອນ ແລ້ວກໍຫວັງມາຕັ້ງແຕ່ກ່ອນຈົນເຖິງປັດຈຸບັນ ເຮົາກໍຍັງຫວັງຢູ່ວ່າມັນໄປໃນເສັ້ນທາງໃດ ແລ້ວມັນໄປໃນສາຍໃດ. ອັນນີ້ນີ້ເຮົາມາຟັງເບິ່ງ ເພື່ອຊິໃຫ້ມັນເກີດເປັນພະລັງຊີວິດ ໂດຍສະເພາະຄົນກຳລັງສູ້ຊີວິດ ທີ່ເປັນຜູ້ເຖົ້າ ເປັນຄົນໃນໄວເຮັດວຽກເຮັດງານກໍດີ ເປັນພະນັກງານ ທະຫານ ຕຳຫຼວດ ຫຼືວ່າເປັນພໍ່ຄ້າຊາວຂາຍ ເປັນນັກຮຽນນັກສຶກສາ ທຸກຄົນຕ່າງມີຄວາມຫວັງທັງໝົດ ພໍຕິເດດ. ໂດຍ ທຸກຄົນມີຄວາມຫວັງ ມີຄວາມຫວັງນຳກັນໝົດທຸກຄົນ. ຫວັງຫຍັງ? ຫວັງແລ້ວກໍໄປໃຫ້ໄກ ໄປໃຫ້ເຖິງຈຸດທີ່ເຈົ້າຂອງຫວັງ. ແຕ່ວ່າໃນຄວາມຫວັງນັ້ນ ມັນກະມີຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນ ອອກຕົນຍາດໂຍມທັງຫຼາຍ. ຖ້າຫວັງບໍ່ເປັນນີ້ ກໍຄວາມຜິດຫວັງກໍຕາມມາຄືກັນ. ມັນສ່ຽງ ພໍຕິເດດ ມັນມີທັງສົມຫວັງ ແລະ ຜິດຫວັງ ມັນຄາບ ມັນຄຶງກັນຢູ່ຈັ່ງຊັ້ນ. ໂດຍ ຂ້ານ້ອຍ ພໍຕິເດດເປັນປະເດັນໄວ້ບໍ່ ຫຼືວ່າຈັ່ງໃດ? ໂດຍ ຄວາມຫວັງຂອງຊີວິດ ແຕ່ລະຄົນກໍມີຄວາມຫວັງໝົດເນາະ ຂ້ານ້ອຍ. ບໍ່ວ່າຄົນຈະຢູ່ໃນລະດັບໃດ ອາຊີບໃດ ຄືນັກຮຽນນັກສຶກສາເນາະ ຂ້ານ້ອຍ ກໍຫວັງຮຽນໜັງສືໃຫ້ເກັ່ງໆເນາະ ເພື່ອຈະໄດ້ຈົບມາແລ້ວມີວຽກງານການທຳທີ່ເຮັດ ຫຼືວ່າຜູ້ທີ່ເຮັດວຽກເຮັດການຢູ່ແລ້ວ ກໍຢາກເຮັດວຽກໃຫ້ມີປະສິດທິພາບສູງສຸດເນາະ ເພື່ອຄວາມກ້າວໜ້າທາງດ້ານຕຳແໜ່ງ ຕຳແໜ່ງ ແລະ ເງິນທອງມັນກໍຈະໄຫຼມາ. ຖ້າເປັນພໍ່ຄ້າ ກໍແມ່ນທຸລະກິດຈະຕ້ອງດຳເນີນໄປ ມີແຕ່ທ່າກ້າວໄປໜ້າ ບໍ່ຢູ່ສ່ຳເກົ່າ ຄັນຢູ່ສ່ຳເກົ່າກໍສ່ຳຖອຍຫຼັງເນາະ. ແມ້ແຕ່ຜູ້ປະຕິບັດທຳ ປະຕິບັດທຳຈະເປັນພະສົງອົງຄະເຈົ້າ ເປັນແມ່ຊີແມ່ຂາວ ຫຼືເປັນຄາລະວາດທີ່ເພິ່ນສຶກສາທຳ ກໍຢາກກ້າວໜ້າໃນທຳ. ຈະເລີນພອນ ກໍມີຄວາມຫວັງ ແນ່ນອນ. ຂ້ານ້ອຍ ຂ້ານ້ອຍເຊື່ອວ່າເປັນໃຜປະຕິບັດທຳນີ້ ບໍ່ຢາກຢູ່ສ່ຳເກົ່າແນ່ນອນ ຢາກກ້າວໜ້າທາງດ້ານຈິດໃຈເນາະ ຂ້ານ້ອຍ. ຈິດໃຈທາງທຳ ສະຫຼຸບງ່າຍໆ ພໍຕິເດດ ທຸກຂະແໜງ ທຸກອາຊີບ ລ້ວນແຕ່ມີຄວາມຫວັງ. ໂດຍ ຂ້ານ້ອຍ ເພາະວ່າຫຼາຍຄົນກໍສົງໄສຢູ່ ຄວາມຫວັງນີ້ໝາຍຄວາມວ່າຈັ່ງໃດ? ຂ້ານ້ອຍກໍຫວັງຢູ່ອາຈານ ເວົ້າເວລາຂຶ້ນຕົ້ນເວລາລົມກັນ ພໍຕິເດດ ໄວໜຸ່ມ ໄວລຸ້ນໜຸ່ມສາວນີ້ ຄົນຮຸ່ນໃໝ່ນີ້ກໍຊິເວົ້າ ອາຈານ ຂ້ານ້ອຍກໍຫວັງຢູ່ ຫວັງຢາກເປັນນັ້ນເປັນນີ້ ແລ້ວຊິບໍ່ຮູ້ວ່າຊິສົມຫວັງໄດ້ຈັ່ງໃດ. ມີແຕ່ຢາກ ແຕ່ວ່າຢາກຢ່າງດຽວບໍ່ພໍ ຢາກຢ່າງດຽວບໍ່ພໍ. ເຮົາມາເບິ່ງຄວາມໝາຍກ່ອນເນາະ ຕົນໂຍມທັງຫຼາຍ ຄວາມຫວັງໝາຍຄວາມວ່າຈັ່ງໃດ? ຄວາມຫວັງນີ້ກໍຄືໝາຍຄວາມວ່າເປັນຄວາມເຊື່ອ ຖືວ່າເປັນຄວາມເຊື່ອທີ່ເປັນໄປໄດ້ແດ່ ບໍ່ເປັນໄປໄດ້ແດ່ ພໍທີ່ໃນອະນາຄົດທີ່ວ່າທີ່ ຄວາມຫວັງນີ້ຖາມວ່າມີຈຸດດີຈັ່ງໃດ? ມັນເປັນພະລັງ ເປັນພະລັງໜູນໃຫ້ຊີວິດເຮົານີ້ໃຫ້ດຳເນີນຕໍ່ໄປຢ່າງອາດຊິມີຄວາມຕັ້ງໃຈ ຄວາມຫວັງນີ້ເປັນແຮງບັນດານໃຈ ເຮົາມີຄວາມມຸ່ງໝັ້ນ ມີຄວາມພະຍາຍາມບໍ່ ທີ່ມີວິລິຍະຄືຄວາມພາກພຽນ ມີຄວາມອົດທົນອົດກັ້ນຄືຂັນຕິ. ອັນນີ້ຄວາມຫວັງມັນເຮັດຈັ່ງຊີ້ ເຮັດໃຫ້ເຮົາຕໍ່ສູ້ກັບອຸປະສັກບັນຫານານາປະການທີ່ມັນຊິເກີດຂຶ້ນຕາມມາ. ອັນນີ້ຄືຄວາມຫວັງ ມີເປົ້າໝາຍໃນຊີວິດທີ່ຊັດເຈນ. ຄົນບາງຄົນນີ້ ແລ້ວຖ້າຫວັງແລ້ວນີ້ ເຮັດຈັ່ງຊີ້ນີ້ປະສົບຜົນສຳເລັດໄດ້ບໍ່ ທີ່ເຂົາເຈົ້າຊິປະສົບຜົນສຳເລັດໄດ້ ມີຄວາມໝັ້ນ ມີຄວາມແນ່ນອນເກືອບ 80 ເປີເຊັນ. ໂດຍ ແຕ່ມີກຸ່ມໜຶ່ງອີກ ປະເພດໜຶ່ງອີກ ຫວັງແບບເລື່ອນໆລອຍໆ ຫວັງແບບເລື່ອນໆລອຍໆ ຫວັງຈັ່ງໃດ? ຫວັງຢາກເປັນຫັ້ນ ເອົາຍົກຕົວຢ່າງໃຫ້ນັກຮຽນນັກສຶກສາສະເພາະ ທີ່ເດັດ ຫວັງຢາກເປັນອາຈານສອນ ເປັນຄູສອນ ແຕ່ໂຮງຮຽນກໍບໍ່ໄປຮຽນໜັງສື ໜັງສືບໍ່ຮູ້ຈັກອ່ານ ແລ້ວຊິເອົາຫຍັງໄປສອນລູກສອນຫຼານທີ່ເປັນຄູ? ສົມມຸດວ່າຄັນໄດ້ເປັນຄູ ກໍເປັນຄູແບບບໍ່ມີຄຸນນະພາບ. ໂດຍ ເປັນຈັ່ງຊັ້ນ ຫວັງຢູ່ ມີແຕ່ຄວາມຫວັງ ແຕ່ບໍ່ລົງມືກະທຳ ນອນວັນສັ່ນຂາຢູ່ ໄປຮຽນກໍບໍ່ສົນໃຈເລື່ອງການຮ່ຳການຮຽນ ມີແຕ່ມົວແຕ່ຫຍອກແຕ່ໄຫຍ້ຫຼິ້ນກັນຢູ່. ອັນນີ້ຖືວ່າເປັນຄວາມຫວັງທີ່ ຄວາມຜິດຫວັງທີ່ມັນຊິຕາມມາຄືກັນ. ບໍ່ສ້າງເຫດ ບໍ່ສ້າງເຫດປັດໄຈ ທີ່ ນັ້ນແຫຼະ ບໍ່ສ້າງເຫດປັດໄຈທີ່ຖືກຕ້ອງ. ອັນນີ້ນີ້ມີອັນຕະລາຍ ອອກຕົນໂຍມທັງຫຼາຍ ອັນຕະລາຍຫຼາຍ. ຄວາມຫວັງນີ້ເປັນສິ່ງທີ່ດີ ຖ້າເຮົາຕໍ່ສູ້ອົດທົນ ມຸມານະ ພະຍາຍາມບາກບັ່ນ ເພື່ອຊິໄປເຖິງຈຸດໝາຍປາຍທາງທີ່ເຮົາຫວັງໄວ້ ແຕ່ວ່າຕ້ອງໄປຢ່າງຖືກຕ້ອງ ພໍທີ່ເດັດ ໂດຍ ໄປຕາມເປົ້າໝາຍທີ່ເຮົາວາງໄວ້ ບໍ່ອອກນອກເສັ້ນທີ່ຂີດໄວ້ ໄປໃຫ້ ໂດຍທີ່ວ່າເຮົາໄປຕາມຄວາມຫວັງຂອງເຮົາ ແຕ່ວ່າຕ້ອງສ້າງສຳມາທິດຖິໃຫ້ເກີດຂຶ້ນ ຄືຄວາມຫວັງທີ່ຖືກຕ້ອງ ພໍທີ່ເດັດ. ຄວາມຫວັງທີ່ຖືກຕ້ອງກໍຄື ໜຶ່ງມາບໍ່ບຽດບຽນຕົນ ສອງບໍ່ບຽດບຽນຄົນອື່ນ ຫວັງຢາກຮັ່ງຢາກມີ ຢາກເປັນເສດຖີ ຢາກລ່ຳຢາກລວຍ ແທນທີ່ຊິສ້າງອາຊີບທີ່ຖືກຕ້ອງ ສ້າງອາຊີບທີ່ມັນເປັນສຳມາອາຊີບ ເຮົາພັດມາສ້າງອາຊີບທີ່ເປັນມິດສາຊີບ ໄປຄ້າຂາຍແນວສິ່ງທີ່ຜິດກົດໝາຍ ແນວບ້ານແນວເມືອງ ແນວເພິ່ນຫ້າມ ອັນນີ້ນີ້ກໍຖືວ່າມັນບໍ່ຖືກຕ້ອງເດ້. ຄົນສ່ວນໃຫຍ່ມັກໄປທາງລັດ ໄປທາງລັດ ເພິ່ນເອີ້ນວ່າໄປທາງລັດ ຫຼືວ່າໄປລັດວົງຈອນ. ອອກຕົນຍາດໂຍມທັງຫຼາຍ ບໍ່ຕ້ອງຫ່ວງ ຄັນວ່າລັດວົງຈອນແລ້ວກໍສັງເກດເບິ່ງ ເວລາໄຟມັນໄໝ້ເຮືອນນີ້ ເຮົາສະຫຼຸບປະເດັນອອກມາຫຼັກໆ ໜຶ່ງມາ ບາງທີໄຕ້ທຽນລືມມອດ ອັນທີສອງມາໄຟຟ້າລັດວົງຈອນ. ພໍທີ່ເດັດ ຄຳວ່າລັດວົງຈອນນີ້ ບໍ່ຄ່ອຍ ບໍ່ມີ ບໍ່ດີ ເວົ້າງ່າຍ ສະຫຼຸບໃຫ້ບໍ່ດີ ແລ້ວກໍເຫດຜົນບໍ່ພຽງພໍອີກ ແລ້ວມັນຊັອດ ຄັນມັນຊັອດສ່ວນຫຼາຍ ຄັນບໍ່ແມ່ນ ບາງຄົນອາຈານກໍນ້ອຍມີລະບົບເຊບຕີ້ຄັດ ເພິ່ນວ່າ ຊິເຊບຕີ້ຄັດປານໃດກໍຢ່າ ອອກຕົນໂຍມທັງຫຼາຍ ແຕ່ຄັນມັນລັດວົງຈອນແລ້ວມັນກໍຊັອດ ມັນກໍໄໝ້ຄືເກົ່າ ມັນບໍ່ໄປຖືກຕ້ອງຕາມປະເດັນທີ່ໄດ້ວາງໄວ້. ຄວາມຫວັງນີ້ ບາງຄົນວ່າຖາມວ່າມັນມີຄວາມຈຳເປັນບໍ່? ບາງຄົນເລີຍຖາມບໍ່ທີ່ເດັດ ອາຈານ ມັນມີຄວາມຈຳເປັນແທ້ບໍ່ ຄວາມຫວັງນີ້? ອັນນີ້ນີ້ເຮົາສະຫຼຸບໄດ້ແຕ່ລະຄົນ ພໍ່ທີ່ເດັດນີ້ຫວັງຫຍັງ? ພໍ່ທີ່ເດັດວ່າມີຄວາມຈຳເປັນບໍ່? ຂ້ານ້ອຍມີຄວາມຫວັງສູງສຸດໃນຊີວິດມີສອງຢ່າງ ຄືຢາກ ຄັນທາງໂລກກໍຢາກປະສົບຜົນສຳເລັດໃນໜ້າທີ່ວຽກງານ ຈະເລີນພອນ ແລະກໍໃນດ້ານທຸລະກິດທີ່ລົງທຶນເນາະ. ຄັນທາງໂລກ ຄັນທາງທຳ ຂ້ານ້ອຍກໍຢາກຮູ້ແຈ້ງໃນທຳຂອງພະພຸດທະອົງ ຈະເລີນພອນ ຢາກຮູ້ແຈ້ງ ຂ້ານ້ອຍ ເຖິງຈະບໍ່ໄດ້ເປັນ ເຂົ້າໃຈ ບໍ່ໄດ້ບວດເປັນພະອາຈານ ແຕ່ຂ້ານ້ອຍເຊື່ອຄຳພະພຸດທະອົງ ເພິ່ນວ່າ ພະອົງກ່ອນເພິ່ນຈະນິບພານ ເພິ່ນເຄີຍຕັດກັບສຸພັດທະ ຈະເລີນພອນ ປະລິພາຊົກວ່າ ໃຜກໍຕາມ ຖ້າສຶກສາທຳຂອງເພິ່ນໂດຍປະຕິບັດຕາມອະລິຍະມີອົງແປດ ຈະເປັນພະພິກສຸກໍໄດ້ ຫຼືເປັນໃຜກໍໄດ້ ຈະເລີນພອນ ໃນພຸດທະບໍລິສັດສີ່ ໃນພຸດທະບໍລິສັດສີ່ ຄາລະວາດກໍມີສິດໄດ້ທີ່ຈະບັນລຸທຳ ຮູ້ແຈ້ງໃນທຳໄດ້ ຄາລະວາດທີ່ເປັນອອກຕົນຍາດໂຍມກໍປະຕິບັດທຳກໍສາມາດທີ່ວ່າໄປເຖິງຂັ້ນໂສດາບັນ ແຕ່ກໍຍັງມີຄອບມີຄົວ ຫຼາຍຄົນອອກຕົນຍາດໂຍມກໍຖາມວ່າ ອາຈານໄປປະຕິບັດທຳ ໄປເຂົ້າວັດເຂົ້າວາ ປະຕິບັດມາຕະຫຼອດ ກໍສ້າງຄອບສ້າງຄົວໄດ້ບໍ່? ພະໂສດາບັນເປັນຄົນທຳມະດາກໍມີ ແຕ່ວ່າ ພໍ ແຕ່ໂສດາບັນ ສະກະທາຄາມີ ອະນາຄາມີ ໂດຍ ຕົວນີ້ນີ້ ແຕ່ວ່າຂັ້ນອະລະຫັນຕ້ອງເຖິງຂັ້ນວ່າຕັດໝົດທຸກສິ່ງທຸກຢ່າງແລ້ວ ກໍຕ້ອງໄປຜ່ານໝົດແລ້ວ. ຄວາມໝາຍກໍຄືຂ້ານ້ອຍຢາກຮູ້ແຈ້ງທາງໂລກ ແລະ ທາງທຳ ຈະເລີນພອນ ຄວາມຫວັງສູງສຸດຂອງຂ້ານ້ອຍ ຮູ້ແຈ້ງແທງຕະຫຼອດ ແລະ ທາງໂລກ ແລະ ທາງທຳ ພາສາທີ່ເຮົາໃຊ້ໂດຍທົ່ວໄປ ອອກຕົນໂຍມທັງຫຼາຍ. ເພາະສະນັ້ນນີ້ ຄວາມຫວັງມີຄວາມຈຳເປັນເນາະ ພໍ່ຕິເດດ ພໍ່ຕິເດດວ່າຄວາມຫວັງມີຄວາມຈຳເປັນຕໍ່ ແມ່ນ ຫຼາຍຄົນມັກເວົ້າວ່າຊີວິດຢູ່ໄດ້ຍ້ອນຄວາມຫວັງ ຂ້ານ້ອຍ ຈະເລີນພອນ ນີ້ແຫຼະທີ່ເຮົາເວົ້າເປັນປະຈຳ ບອກຊີວິດ ໂອ້ຍ ຊີວິດຂ້ອຍຄູ່ມື້ນີ້ຢູ່ໄດ້ຍ້ອນຄວາມຫວັງ ຄັນຂ້ອຍບໍ່ມີຄວາມຫວັງ ຂ້ອຍອີເລເກນັງໄປແຕ່ດົນແລ້ວ ເພິ່ນວ່າ ຂ້ອຍເສເພໄປກ່ອນນີ້ແລ້ວ. ເພາະສະນັ້ນຄວາມຫວັງນີ້ຖືວ່າເປັນເລື່ອງດີ ອອກຕົນຍາດໂຍມທັງຫຼາຍ. ແຕ່ວ່າໃນຄວາມຫວັງນີ້ ຄວາມຫວັງມັນເຮັດໃຫ້ຊີວິດເຮົາສົດຊື່ນແຈ່ມໃສ ພໍ່ຕິເດດ ເຮັດໃຫ້ສົດຊື່ນແຈ່ມໃສ ມີຄວາມກະຕືລືລົ້ນເບີກບານ ເຮັດໃຫ້ເຮົາສົມຫວັງກັບສິ່ງທີ່ເຮົາຕ້ອງການ. ແຕ່ວ່າໃນຄວາມຫວັງນັ້ນ ໃນເມື່ອທີ່ວ່າເຮົາສົມຫວັງແລ້ວ ເຮົາກໍຕ້ອງຕຽມທຳໃຈຄືກັນ ພໍ່ຕິເດດ. ມັນມີສິ່ງໜຶ່ງທີ່ມັນຕາມມາຄືກັນ ຄືຄວາມຜິດຫວັງ. ຄວາມຜິດຫວັງກໍຄືຄວາມບໍ່ສົມຫວັງຫັ້ນແຫຼະ ເວົ້າພາສາບ້ານເຮົາທົ່ວໄປ. ຄວາມຜິດຫວັງນີ້ມັນເຮັດໃຫ້ເຮົາເປັນຄົນຈັ່ງໃດອອກ ຕົນໂຍມທັງຫຼາຍ? ຂໍ້ເສຍຂອງຄວາມຜິດຫວັງ ໜຶ່ງມາເຮັດໃຫ້ເຮົາເປັນຄົນນີ້ໂສກເສົ້າ ພໍ່ຕິເດດ. ເສົ້າໝອງ. ອັນທີສອງມາບໍ່ສົດຊື່ນແຈ່ມໃສ ບໍ່ລ່າເລີງ. ອັນທີສາມມານີ້ ຄວາມຜິດຫວັງນີ້ເປັນສິ່ງທີ່ເຮົານີ້ ເຮົາບໍ່ມັກ ເຮົາບໍ່ຕ້ອງການ. ແຕ່ວ່າອັນນີ້ຄືຂໍ້ເສຍຂອງຄວາມຜິດຫວັງ. ແລ້ວຖ້າຄົນບາງຄົນນີ້ຊິເບິ່ງເຫັນແຕ່ຂໍ້ເສຍ ພໍ່ຕິເດດ. ເປັນຫຍັງຂ້ອຍຕ້ອງຜິດຫວັງ? ເປັນຫຍັງໃນໂລກອັນນີ້ຕ້ອງຂ້ອຍຄົນດຽວ? ຄົນອື່ນທຸກຄືຂ້ອຍຢູ່ບໍ່? ໂລກອັນນີ້ມັນເປັນຈັ່ງຊີ້ບໍ່? ບໍ່ມີ. ພໍຜິດຫວັງຂຶ້ນມາ ຢ່າງໂລກປັດຈຸບັນ ພໍ່ຕິເດດ ເຮົາຊິເຫັນວ່າ ບໍ່ກິນຢາຕາຍ ກໍໄປຜູກຄໍຕາຍ. ໂດຍ. ບໍ່ຜູກຄໍຕາຍກໍຂັບລົດຊົນກົກໄມ້ຕາຍ. ບໍ່ຂັບລົດຊົນກົກໄມ້ຕາຍ ບາງທີກໍຍິງກັນຕາຍ ຂ້າກັນຕາຍ. ອັນນີ້ເຮົາໄປເບິ່ງແຕ່ມຸມດຽວວ່າຄວາມຜິດຫວັງມັນ ເຮົາໄປເບິ່ງແຕ່ຂໍ້ເສຍຂອງມັນ ພໍ່ຕິເດດ. ໂດຍ ຂ້ານ້ອຍ. ນີ້ແຫຼະ ໂຕນີ້ ຢູ່ດີໆ ເບົາໂຕຢູ່ດີໆ ແລ່ນໄປເອົາໂລກມາແບກ. ນັ້ນແຫຼະ. ສາເຫດນີ້ຍ້ອນບໍ່ໄດ້ສຶກສາທຳຂອງພະພຸດທະອົງ. ນັ້ນແຫຼະ. ເຖິງແກ່ນ. ອັນທີ່ຈິງ ຖາມວ່າທຳເຮົາມັນມີຢູ່ບໍ່ໃນໂຕ? ຄົນບາງຄົນວ່າ ອາຈານ ຂ້ານ້ອຍບໍ່ເຄີຍເຂົ້າວັດ ຂ້ານ້ອຍບໍ່ເຄີຍຟັງທຳ ຂ້ານ້ອຍບໍ່ຮູ້ທຳ. ທຳມະໃນທຸກຄົນນີ້ຊິບໍ່ເຄີຍເຂົ້າວັດ ຫຼືເຄີຍເຂົ້າກະຢ່າ ພໍ່ຕິເດດເຊື່ອບໍ່ວ່າມີ? ທຳມະທີ່ທຸກຄົນມີຄືຫຍັງ? ຄືສະຕິນັ້ນເອງ. ສະຕິນັ້ນແຫຼະຄືທຳມະ ຕົນໂຍມທັງຫຼາຍ. ແຕ່ວ່າເປັນຫຍັງໃນເວລາທີ່ມັນເກີດເຫດການນີ້ຂຶ້ນ ຄືຍ້ອນຫຍັງມັນຈຶ່ງເປັນ? ຍ້ອນເຮົາບໍ່ມີທຳມະ ຄືຂາດສະຕິນັ້ນເອງ. ໂດຍ. ຂາດສະຕິ ຄວາມບໍ່ມາລະວັງ ກໍເອົາຄວາມທຸກມາທຸບມາຕີເຈົ້າຂອງ ເຮັດໃຫ້ເຈົ້າຂອງນີ້ເຈັບຊ້ຳ ພໍ່ຕິເດດ ເຈັບຊ້ຳ ແລ້ວກໍສຸດທ້າຍມາກໍແກ້ໄຂບັນຫາໂດຍວິທີທີ່ບໍ່ຖືກຕ້ອງ. ແລ້ວສິ່ງທີ່ມັນເກີດຕາມມາຄືຫຍັງ? ພໍ່ແມ່ຍາດຕິພີ່ນ້ອງເສຍໃຈ ຕົນເອງກໍເສຍໂອກາດທີ່ຈະໄດ້ສ້າງຄຸນງາມຄວາມດີ ໃນຖານະທີ່ວ່າເກີດມາເປັນຄົນ. ສ່ວນເຮົາຊິບອກວ່າມັນເປັນກຳ ເປັນກຳຂອງຂ້ານ້ອຍຈັ່ງຊັ້ນຈັ່ງຊີ້ ນີ້ມີເລື່ອງຈິງບໍ່ ຕິເດດ? ເລື່ອງຈິງທີ່ເກີດຂຶ້ນ. ອັນນີ້ກໍອອກຕົນໂຍມທັງຫຼາຍໃຊ້ວິຈາລະນະຍານໃນການຮັບຟັງ. ເກີດຂຶ້ນກັບແມ່ອາດຕະມາເອງບໍ່ ຕິເດດ? ເກີດຂຶ້ນທີ່ວ່າໃນໃກ້ໆນີ້ແຫຼະ ໃກ້ໆກໍທ່ຽວໄປຢ້ຽມໄປຄອຍເພິ່ນຢູ່ ຈັກໜ້ອຍກໍຊິໄດ້ໄປຢ້ຽມອີກ ເພາະວ່າສຸຂະພາບບໍ່ຄ່ອຍດີ. ເກີດຂຶ້ນຄືຫຍັງວ່າ ມີຍາດຕິພີ່ນ້ອງຂອງເພິ່ນ ຍາດຕິພີ່ນ້ອງຂອງເພິ່ນນີ້ ແຕ່ກ່ອນລາວກໍເຄີຍເປັນຄົນທຳມະດານະ ພໍ່ຕິເດດ. ອາດຕະມາສັງເກດເບິ່ງເດ້ ວ່າຄົນເຮົານີ້ແຕ່ຄາວເປັນຄົນຈັ່ງໃດ ພໍລາໂລກນີ້ໄປ ຄຳເວົ້າກໍບໍ່ປ່ຽນແປງ. ຄືຫຍັງ? ເຖິງກາຍເຖິງທາດມັນຊິແຕກດັບ ແຕ່ວ່າສັນຍານີ້ມັນຍັງມີຢູ່. ສັນຍາຄືຄວາມຈຳ. ຄັນພາສາອະພິທຳນີ້ ອອກຕົນໂຍມທັງຫຼາຍ ອັນນີ້ລູກຫຼານອາດຊິບໍ່ເກັ່ງ. ຕອນນີ້ຜູ້ເຄີຍຮຽນສຶກສາອະພິທຳມາອາດຊິເກັ່ງ ພໍ່ຕິເດດ ພໍເຂົ້າໃຈຈັກໜ້ອຍ ແຕ່ສອນກໍສອນນັກຮຽນນັກສຶກສາ ກໍສອນເດັກນ້ອຍ. ໂດຍ. ຄົນເຮົາມັນມີທັງວິນຍານະທາດ ແລະ ວິນຍານະຂັນ. ຕົວວິນຍານະທາດຄືຫຍັງ? ຕົວທາດນີ້ລະ ຕົວທາດພາຍນອກ ເບິ່ງຄືອາດຊິປົກກະຕິສົມບູນ ແຕ່ຕົວວິນຍານະຂັນຄືຕົວພາຍໃນ. ຕົວພາຍໃນນີ້ບາງເທື່ອມັນອາດຊິຂາດຕົກບົກຜ່ອງ ມັນບໍ່ສົມບູນ ມັນບໍ່ມີພະລັງພຽງພໍ ເຮັດໃຫ້ເຮົາອ່ອນແອ. ຕົວວິນຍານທາດນີ້ອາດຊິແຕກສະຫຼາຍໄປດ້ວຍ ອາດຊິຄືເຮົາເວົ້ານີ້ແຫຼະ ຂ້າໂຕຕາຍບໍ່ແມ່ນຫຍັງ. ຢ່າງບັນຫາທີ່ມັນເກີດຂຶ້ນ ຫຼືວ່າເລື່ອງລາວທີ່ມັນເກີດຂຶ້ນນີ້ ຍັງມີພີ່ນ້ອງ ພໍ່ຕິເດດ ພີ່ນ້ອງປ້ານີ້ລາວຜູກຄໍຕາຍ. ໂອ້. ໂດຍ. ຜູກຄໍຕາຍກໍຕັ້ງແຕ່ອາຈານທິສຸກຍັງນ້ອຍພຸ້ນແຫຼະ ແຕ່ວ່າ 20 ກວ່າປີ ກໍມີຄູບາອາຈານທີ່ເພິ່ນມີປະຕິປະທາກໍເຊື່ອເພິ່ນ ເພິ່ນຖືວ່າເປັນ ເພິ່ນມີປະຕິປະທາ ແລ້ວເພິ່ນມີຄວາມ ເພິ່ນອັດສະລິຍະມາທາງນີ້ ພໍ່ຕິເດດ. ອັນນີ້ເພິ່ນອັດສະລິຍະທາງດ້ານນີ້ຢູ່ແລ້ວ ກໍໄປລົມກັນ ໄປຖາມໄປໄຖ່ ກໍອອກຕົນໂຍມທັງຫຼາຍ ເພາະວ່ານີ້ມາກ່ຽວຂ້ອງກັບແມ່ອາດຕະມາຫັ້ນແຫຼະ ມາກ່ຽວຂ້ອງ ພໍມາຢູ່ໃກ້ໆ ແລ້ວກໍມີປາກົດການທີ່ໃຫ້ເຫັນ ຖາມວ່າເປັນຈັ່ງໃດ ເປັນຈັ່ງໃດ ຄືວ່າສິ້ນຊີວິດໄປຫຼາຍປີຫຼາຍເວລາແລ້ວ 20-30 ກວ່າປີ ຍັງວົນຍັງວຽນຢູ່ບໍ່ ຍັງບໍ່ໄປທາງໃດ? ລາວກໍບອກວ່າລາວເປັນໝອກເປັນແດດຢູ່ ພໍ່ຕິເດດ. ເປັນໝອກເປັນແດດ ໝາຍເຖິງວ່າເປັນສຳພະເວສີ ເປັນສຳພະເວສີ. ອາດຕະມາໄດ້ຖາມວ່າ ແຕ່ຄາວເຈົ້າເປັນຄົນນີ້ ເຈົ້າມີຄວາມຫວັງຢູ່ບໍ່? ເຈົ້າເຄີຍເຂົ້າວັດເຂົ້າວາຢູ່ບໍ່? ເຄີຍສ້າງນ້ຳກະທຳບຸນຢູ່ບໍ່? ລາວບອກວ່າລາວບໍ່ເຄີຍ ລາວບໍ່ເຄີຍເຂົ້າວັດເຂົ້າວາ ບໍ່ເຄີຍສ້າງນ້ຳກະທຳບຸນ ບໍ່ຮູ້ວ່າຄຸນງາມຄວາມດີເປັນຈັ່ງໃດ ບຸນກຸສົນເປັນຈັ່ງໃດ. ເອົ້າ ອາດຕະມາຖາມວ່າ ກໍເລີຍລົມພໍ່ ທັງໆທີ່ວ່າພໍ່ເຈົ້າເປັນນັກບວດ ພໍ່ຕິເດດເດ້. ໂດຍ. ພໍ່ເປັນນັກປາດ ພໍ່ເປັນນັກບວດ ແມ່ຄົນວັດຄົນວາ ເປັນຫຍັງຄືບໍ່ຮູ້ຈັກບຸນ ບໍ່ຮູ້ຈັກກຸສົນ ບໍ່ຮູ້ຈັກຄຸນງາມຄວາມດີ? ລາວບອກວ່າ ລາວບໍ່ເຂົ້າໃຈວ່າຄວາມດີຄືອີ່ຫຍັງ. ແຕ່ກ່ອນກໍມົວແຕ່ວ່າໃຊ້ຊີວິດແບບຫຼົງລະເລີງ ແມ່ນຫຍັງທຳມະດາທົ່ວໄປ ໃຊ້ຊີວິດແບບ ຄືຄົນທົ່ວໄປຄິດວ່າເຖົ້າແລ້ວຈຶ່ງເຂົ້າວັດນະ ພໍ່ຕິເດດນັ້ນ. ໂດຍ ຂ້ານ້ອຍ ການເຂົ້າວັດມັນເປັນໜ້າທີ່ຂອງຜູ້ເຖົ້າ ຄືອາຈານໜຸ່ມເພັງຢືມຄຳເວົ້າເພິ່ນຕະຫຼອດເນາະ ເຈົ້າ ຄັນວ່າຖ້າເຂົ້າວັດຕອນເຖົ້າກໍບໍ່ຕ້ອງຮຽນໜັງສືຕອນຍັງນ້ອຍ 70 ປີຈັ່ງໄປຮຽນປະຖົມ ມັດທະຍົມ ຮຽນອະນຸບານ ແມ່ນຫຍັງ ຄືເພິ່ນເວົ້າ ລົມ ກໍເລີຍອອກຕົນຍາດໂຍມທັງຫຼາຍ ມາເຫັນພາບທີ່ນີ້ວ່າຖາມວ່າແລ້ວສ່ວນບຸນສ່ວນກຸສົນທີ່ອຸທິດໄປນັ້ນເປັນຈັ່ງໃດ ມັນເປັນກໍໄດ້ ວ່າລາວເວົ້າວ່າໄດ້ ພໍ່ຕິເດດ. ໂດຍ ແຕ່ມັນມີສິ່ງໜຶ່ງທີ່ລາວບໍ່ໄດ້ ສິ່ງໜຶ່ງຄືຫຍັງ ຄືເສື້ອຜ້າ ເສື້ອຜ້ານີ້ລາວບອກບໍ່ໄດ້ ລາວບອກມັນເປັນກຳຂອງລາວ. ອາດຕະມາຖາມວ່າມັນເປັນກຳ ເປັນກຳຂອງເຈົ້ານີ້ ປ້າເຂົ້າໃຈບໍ່ວ່າ ເຈົ້າເຂົ້າໃຈວ່າໃນນາມທີ່ວ່າກຳທີ່ພະພຸດທະເຈົ້າເພິ່ນຕັດໄວ້ນີ້ ໝາຍຄວາມວ່າຈັ່ງໃດ? ພຸດທະອົງ ລາວກໍຕອບໄດ້ ພໍ່ຕິເດດ ພຸດທະອົງເພິ່ນຕັດໄວ້ກໍຄືກຳທີ່ ກຳກໍໝາຍເຖິງການກະທຳຂອງເຮົາເອງ. ແລ້ວອາດຕະມາຖາມແມ່ວ່າ ແຕ່ຄາວລາວເປັນຄົນຢູ່ນີ້ ລາວເຄີຍເວົ້າຄຳນີ້ຕະຫຼອດບໍ່? ລາວຊິເວົ້າຢູ່ຕະຫຼອດຄຳວ່າມັນເປັນກຳຂອງຜູ້ຂ້າ. ໂດຍ ຂ້ານ້ອຍ ມັນເປັນກຳຂອງຜູ້ຂ້າ ພໍ່ຕິເດດ. ກໍເລີຍວ່າ ເອີ ອຸທິດສ່ວນບຸນກຸສົນໃຫ້ຕ່າງໆ ມັນສິ່ງທີ່ໄປລາວບໍ່ໄດ້ຮັບ ແລ້ວເປັນຫຍັງຄືຕ້ອງມາວົນມາວຽນຢູ່? ລາວບອກວ່າລາວໃຊ້ ມັນເປັນຜົນການກະທຳຂອງລາວມາຫຼາຍພົບຫຼາຍຊາດ ພໍ່ຕິເດດ. ຄົນບາງຄົນອາດຊິວ່າ 500 ຊາດ ອັນນີ້ລາວບອກວ່າ 100 ຊາດ 100 ຊາດເບິດໄປແລ້ວ 10 ແຕ່ຍັງອີກ 90 ກໍເລີຍພໍໄປພົບຄູບາອາຈານດີໆ ແລ້ວຖາມວ່າ ຍົກຕົວຢ່າງໃຫ້ເຫັນອອກຕົນໂຍມທັງຫຼາຍ ຄືຢ່າງອົງຄຸລິມານ ພໍ່ຕິເດດ. ໂດຍ ຂ້າຄົນມາເກືອບເທົ່າໃດ 1999 ບໍ? 999 ຄົນ. ໂດຍ ແລ້ວເປັນຫຍັງຄົນບາງຄົນສົງໄສ ເປັນຫຍັງພະເພິ່ນຈຶ່ງຫຼຸດພົ້ນໄດ້ເປັນອໍລະຫັນໄດ້ ຄືຄຸນງາມຄວາມດີທີ່ເພິ່ນສະສົມມາກ່ອນກໍມີ ພໍ່ຕິເດດ. ໂດຍ ແລ້ວປັດຈຸບັນນີ້ເພິ່ນຫຼຸດພົ້ນໄດ້ດ້ວຍໃຈນຳ ຕອນເຂົ້າມາບວດກໍບໍ່ໄດ້ວ່າຫຼຸດພົ້ນອີ່ຫຍັງ ມີຄວາມຫວັງຢາກປະຕິບັດທຳ ຢາກໃຫ້ໄປເຖິງຄຳສອນຂອງພະສາສະດາຢູ່ ແຕ່ວ່າເວລາໄປບິນທະບາດກໍຖືກ້ອນຫີນຄູ່ມື້ ພໍ່ຕິເດດ ກໍເກືອບທົນບໍ່ໄຫວຄືກັນ ກັບມາແຕ່ບິນທະບາດຍາມໃດຫົວແຕກ. ພຸດທະເຈົ້າເພິ່ນບອກວ່າ ນັ້ນແຫຼະ ອົງຄຸລິມານນັ້ນແຫຼະ ມັນເປັນຜົນຂອງເຈົ້າ ຜົນຂອງກຳ ເຈົ້າຕ້ອງຍອມຮັບ ມັນເປັນຜົນຕົວນີ້. ຄຳວ່າຍອມຮັບບໍ່ໝາຍຄວາມວ່ານອນຢູ່ຊື່ໆ ພໍ່ຕິເດດ ກໍຄືຕື່ນຂຶ້ນມາ ລຸກຂຶ້ນມາພັດທະນາ. ສຸດທ້າຍມາ ອົງຄຸລິມານນີ້ຫຼຸດພົ້ນ ສາມາດພັດທະນາຈິດໃຈຕົວເອງໃຫ້ຫຼຸດພົ້ນໄປຈາກການກະທຳນັ້ນ. ເພາະສະນັ້ນ ອອກຕົນໂຍມທັງຫຼາຍ ເຮົາມີຄວາມຫວັງທີ່ຈະພັດທະນາຕົວເອງ ທີ່ຈະຮຽນຮູ້ທຳ ເບິ່ງອັນອົງຄຸລິມານເປັນຕົວຢ່າງ ຂະໜາດ ນັ້ນແຫຼະ ຂະໜາດ ຂ້າຄົນຂະໜາດກໍຍັງບັນລຸ ກັບມາກັບໂຕກັບໃຈມາບັນລຸເປັນພະອໍລະຫັນໄດ້. ຜູ້ອື່ນບໍ່ຕ້ອງຕ່ຳຄ່ອຍນ້ອຍໃຈດອກ ຂ້ານ້ອຍ ໃຜກໍເຄີຍເຮັດຜິດພາດໄດ້ໝົດ ມັນຜິດພາດໄດ້ເບິດດອກ ຕົນໂຍມທັງຫຼາຍ. ບາງທີເຮົາອາດຊິມີຫຍັງທີ່ວ່າເກີດຂຶ້ນໃນໃຈ ຄວາມທຸກລະທົມຂົມຂື່ນຫຍັງກໍຢ່າ ມັນຜິດຫວັງ ມັນສະສົມມາ ມັນບໍ່ໄດ້ດັ່ງໃຈ ທີ່ມັນຜິດຫວັງຜ່ານມາ ເຮົາຮູ້ແລ້ວ. ອັນນີ້ຄືຄວາມ ເພາະສະນັ້ນເຮົາຢ່າໄປເບິ່ງແຕ່ຂໍ້ເສຍຂອງມັນ. ສັງຄົມປັດຈຸບັນນີ້ ມັນສ່ວນຫຼາຍເບິ່ງຂໍ້ເສຍ ພໍ່ຕິເດດ. ຄືຢ່າງໃນໂລກເຮົານີ້ສະຫຼຸບ ເພິ່ນສະຫຼຸບມາແຕ່ລະປີທີ່ວ່າຂ້າຕົວຕາຍຫຼາຍທີ່ສຸດ ທີ່ວ່າອາດຕະມາເຄີຍອ່ານມາກໍຍີ່ປຸ່ນ ແຕ່ວ່າປັດຈຸບັນອາດຊິປ່ຽນໄປທາງອື່ນ ອາດຊິເປັນປະເທດອື່ນລະ ຊິເປັນຍີ່ປຸ່ນບໍ່ ຫຼືບ້ານມີການຂ້າຕົວຕາຍບໍ່ ຄູ່ມື້ນີ້ມັນແຜ່ໄປທຸກໝ່ອງທຸກບ່ອນເລີຍ ພໍ່ຕິເດດ. ໂດຍ ບ້ານເຮົາເມືອງເຮົາມັນກໍມີຫຼາຍສິ່ງຫຼາຍຢ່າງ ເພາະສະນັ້ນພຸດທະອົງສອນໃຫ້ພັດທະນາການກະທຳຂອງຕົວເອງ. ເຖິງສິ່ງເຫຼົ່ານັ້ນມັນຊິມີມາກ່ອນ ມັນຊິຜ່ານມາກ່ອນ ເຮົາໃຊ້ມາແຕ່ກ່ອນ ແຕ່ວ່າຖ້າເຮົາມາພັດທະນາປັດຈຸບັນນີ້ ເຖິງກັນເຮົາອາດຊິບໍ່ສົມຫວັງ 100% ແຕ່ວ່າຢ່າງໜ້ອຍມັນກໍຊິ 55 ຂຶ້ນໄປ ພໍ່ຕິເດດ 50 ຂຶ້ນໄປ ມັນຊິເຮັດໃຫ້ເຮົາ ໂດຍ ຂ້ານ້ອຍຈື່ໄດ້ຄຳໜຶ່ງ ຕອນພະພຸດທະອົງຕັດກັບອົງຄຸລິມານເນາະ ຕອນເພິ່ນກຳລັງຈັບມີດຊິໄລ່ຟັນພະພຸດທະອົງ ວາງມີດລົງແລ້ວ ພະອົງກໍຕັດວ່າຄຳໜຶ່ງວ່າ ອະກຸສົນໃດໆທີ່ເຄີຍເຮັດມາ ຖ້າໄປຫວນຄືນ ຖ້າໄປລະລຶກເຖິງ ມັນກໍຈະເຮັດໃຫ້ຈິດເສົ້າໝອງ. ນັ້ນແຫຼະ ນັ້ນແຫຼະ ເພິ່ນວ່າກຸສົນໃດທີ່ເຮັດມາ ຖ້າຫວນລະລຶກເຖິງ ກໍຈະໃຫ້ຈິດແຈ່ມໃສ. ແມ່ນແຕ່ໜ້ອຍດຽວ ມັນກໍ ເຂົ້າໃຈຄວາມໝາຍຂອງເພິ່ນກໍຄື ບໍ່ໃຫ້ໄປຍຶດຕິດກັບຄວາມຜິດພາດ ຄວາມເສົ້າໝອງທີ່ຢູ່ໃນອະດີດ. ຈະເລີນພອນ ຜິດພາດຈິງ ຜິດຈິງ ແຕ່ວ່າມັນຜ່ານໄປແລ້ວກໍໃຫ້ມັນຜ່ານໄປ ມັນຜ່ານໄປແລ້ວ ເຮົາຄິດໄດ້ ພໍ່ຕິເດດ. ໂດຍ ເຮົາຄິດໄດ້ ເຮົາຄິດໄດ້ ເຮົາຫວນຄືນໄດ້. ໂດຍ ແຕ່ວ່າໃນການທີ່ຫວນຄືນນັ້ນຕ້ອງມີສະຕິເຂົ້າໄປກຳກັບ. ໂດຍ ເພື່ອຊິເອົານຳມາປັບປຸງແກ້ໄຂປັດຈຸບັນ. ແຕ່ວ່າຄົນສ່ວນຫຼາຍ ສາເຫດທີ່ມັນເກີດຂຶ້ນໃນປັດຈຸບັນ ມັນມີການທຳຮ້າຍຕົວເອງຍ້ອນຫຍັງ? ຍ້ອນມັນຫວນຄືນແບບບໍ່ມີສະຕິ. ຊ້ຳແລ້ວຊ້ຳອີກ ຊ້ຳແລ້ວຊ້ຳອີກ ຄິດໃສ່ຄົນຮັກຄົນນີ້ກໍບໍ່ສົມຫວັງ ຄິດໃສ່ຄົນຮັກຄົນນີ້ກໍເປັນຈັ່ງຊີ້ແບບນັ້ນ. ບັດນີ້ຄົນສະໄໝບູຮານເຂົາເຈົ້າບໍ່ທຳມະດາເດ້ ພໍ່ຕິເດດ. ໂດຍ ວັງເພິ່ນມີກ່ອນໜຶ່ງ ອາດຕະມາກໍຈຳບໍ່ໄດ້ດອກ ອອກຕົນຍາດໂຍມອາດຊິຈຳກ່ອນ ວ່າຫວັງຕໍ່ກາງນ້ຳກໍຜິດຫວັງ ຫວັງຕໍ່ກາງໄຮ່ກາງນາກໍຜິດຫວັງ ເອົາໄປເອົາມາອົກຫັກແລ້ວອົກຫັກອີກ ແຕ່ວ່າເພິ່ນກໍບໍ່ຕາຍຍ້ອນຄວາມອົກຫັກ. ໂດຍ ເພິ່ນບໍ່ຕາຍຍ້ອນຄວາມຜິດຫວັງ ເພິ່ນບໍ່ຕາຍຍ້ອນຄວາມບໍ່ສົມຫວັງເດ້ ພໍ່ທິເດດ ຄົນແຕ່ກ່ອນ. ຕາຍຍ້ອນອົກຫັກແລ້ວເອົາເຊືອກໄປຜູກຄໍເພິ່ນກໍໄດ້ ຕາຍຍ້ອນອົກຫັກແລ້ວກິນເຫຼົ້າຫຼາຍ. ຕາຍຍ້ອນອົກຫັກ ມັນມີເພງລູກທຸ່ງສະໄໝໃໝ່ ເຂົາເຈົ້າກໍຮ້ອງໃຫ້ດີເດ້ ພໍ່ທິເດດ ອາດຕະມາກໍເຄີຍໄປຟັງເນາະ ເຂົາເຈົ້າບອກອົກຫັກ ອົກຫັກໃຫ້ຕາຍກໍບໍ່ກິນເຫຼົ້າ ເຂົາເຈົ້າບອກ. ໂດຍ ບໍ່ເອົາດີກີນ້ຳເມົານີ້ມາເປັນບັນຫາຊີວິດເດັດຂາດ. ແມ່ນທີ່ເຮົາ ພັດທະນາຂຶ້ນເລື້ອຍ ພັດທະນາຂຶ້ນເລື້ອຍໆ ແບບມີປັນ ຍາແຍບຄາຍຂຶ້ນ. ບໍ່ແມ່ນເຮົາບໍ່ສົມຫວັງ ເຮົາຜິດຫວັງແລ້ວ ເຮົາຊິໄປຈົມປັກຢູ່ກັບບັນຫາເຫຼົ່ານັ້ນ. ຟັງເພງບາງເພງນີ້ມັນກໍເປັນທຳມະ ພໍ່ທິເດດ ທີ່ວ່າເສີມກຳລັງໃຈເຮົາໃຫ້ອົກຫັກໃຫ້ຕາຍ ມັນກໍບໍ່ກິນເຫຼົ້າດອກ. ເຮົາບໍ່ຕ້ອງເອົານ້ຳເມົາມາສ້າງບັນຫາໃຫ້ຊີວິດເຮົາອີກ. ບັນຫາສ່ຳນີ້ມັນກໍພໍແຮງແລ້ວ ເຮົາຕ້ອງແກ້ໄຂໃຫ້ໄດ້. ບັນຫາມັນເກີດຂຶ້ນເປົ່າໆ ບັນຫາມັນເພີ່ມ ບັນຫາກໍມາເພີ່ມອີກ ພໍ່ທິເດດ ມັນກໍເລີຍຖືວ່າເຮັດໃຫ້ມືດບອດ. ແຕ່ເວົ້າເລື່ອງອົກຫັກ ເລື່ອງຄວາມຜິດຫວັງຂອງຄວາມຮັກຂອງບ່າວສາວ ຂໍອອກຄຳເຫັນໜ້ອຍໜຶ່ງຊະ. ຈະເລີນພອນ. ໃນຖານະຄາລະວາດຜູ້ໜຶ່ງ ຂ້ານ້ອຍຄິດວ່າ ຄົນທີ່ວ່າຈະມາໃຊ້ຊີວິດຮ່ວມກັນ ຫວັງຈະເປັນຄູ່ຊີວິດກັນນີ້ ມັນຕ້ອງມີຄວາມສັດຊື່ສັດ ມີຄວາມຈິງໃຈ ແລະ ມີຄວາມເຫັນຄຸນຄ່າຂອງຊຶ່ງກັນແລະກັນ. ຈະເລີນພອນ. ຖ້າເຂົາເຈົ້າບໍ່ເຫັນຄຸນຄ່າຂອງເຮົາແລ້ວ ເຮົາກໍບໍ່ມີເຫດຜົນຫຍັງທີ່ຈະໄປ ຕ້ອງໄປດຶງໄປຈອງ ໃຫ້ຄວາມສຳຄັນກັບເຈົ້າ. ເພາະວ່າຄົນສຳຄັນ ເລື່ອງແບບນີ້ມັນສຳຄັນຢູ່ທີ່ຄົນທີ່ມາໃຊ້ຊີວິດຮ່ວມກັນ. ຄົນ ອົກຫັກມັນເປັນເລື່ອງທຳມະດາ. ມັນເປັນທຳມະດາປົກກະຕິ. ຄົນອື່ນບໍ່ເຫັນຄ່າ ບໍ່ເຫັນຄວາມໝາຍຂອງເຮົາ. ໂດຍ ຄົນອື່ນບໍ່ເຫັນຄ່າ ບໍ່ເຫັນຄວາມໝາຍ ບໍ່ເຫັນລາຄາຂອງເຮົາ ແຕ່ເຮົາຕ້ອງເຫັນຄ່າ ເຫັນລາຄາ ເຫັນຄວາມໝາຍຂອງຕົວເອງ. ເຮົາຊິບໍ່ແມ່ນຊິໄປນັ່ງຮຽກຮ້ອງຄວາມສົນໃຈວ່າ ເຈົ້າຕ້ອງມາເຫັນຄ່າ ເຫັນລາຄາຂ້ອຍ ຂ້ອຍເຮັດດີໄປສ່ຳນີ້ ເປັນຫຍັງເຈົ້າບໍ່ເຫັນຄົນ ເຈົ້າບໍ່ເຫັນຄວາມດີຂ້ອຍ ຄຸນງາມຄວາມດີມັນບໍ່ມີ. ກໍເລີຍມາກ່ຽວຂ້ອງກັບທຳມະ ພໍ່ທິເດດ ບາດນີ້. ໂດຍ ກໍເລີຍມີຄຳຖາມເກີດຂຶ້ນວ່າ ຄວາມເຮັດດີໄດ້ດີມີຢູ່ໃສ? ເຮັດຊົ່ວໄດ້ດີມີຖົມໄປ. ກໍເລີຍມີຄຳຖາມຕໍ່ໄປອີກ ຢ່າງໄວໜຸ່ມສາວວ່າ ໂອ້ ຄົນດີເຈົ້າຄືຊິບໍ່ມັກ ຄັນເຈົ້າມັກຄົນຊົ່ວຕິ ວ່າຊັ້ນ. ກໍເລີຍທີ່ວ່າ ກໍບາງທີກໍເຮັດໂຕເຫຼວແຫຼກໄປເລີຍ ຄົນເຮົາກໍເລີຍທີ່ວ່າເຮັດໂຕທີ່ແບບເລເກນັງໄປເລີຍ ເສເພໄປເລີຍ ເສຍຄົນໄປເລີຍກໍມີ. ຖ້າໄປເຮັດແບບນັ້ນຈິງເລີຍ ຢ່າໄປໂທດໃຜໄດ້ ໂທດຕົວເອງ. ນັ້ນແຫຼະ ໂທດຕົວເອງ ຢ່າໄປໂທດໃຜ ເຮົາຢ່າໂທດຕົວເອງ ອອກຕົນໂຍມທັງຫຼາຍ ນີ້ມີສະຕິຫຼາຍຂຶ້ນ. ໂຕນີ້ນີ້ອາດຊິເນັ້ນໃສ່ ເລື່ອງແບບນີ້ບໍ່ສະເພາະໄວລຸ້ນດອກ ພໍ່ທິເດດ ບໍ່ສະເພາະຄົນລຸ້ນຫຼັງ ຜູ້ເຖົ້າຜູ້ແກ່ບາງຄົນກໍຍັງເປັນຢູ່. ໂດຍ ມີອົກຫັກ ມີຜິດຫວັງຈັ່ງຊັ້ນຈັ່ງຊີ້. ຄັນພະນັກງານ ທະຫານ ຕຳຫຼວດ ຢູ່ໃນຫ້ອງການ ອາດຊິຜິດຫວັງໃນຍົດ ໃນຕຳແໜ່ງ ໃນອີ່ຫຍັງ. ໂດຍ ຄັນຊິເປັນພໍ່ຄ້າຊາວຂາຍ ອາດຜິດຫວັງໃນການລົງທຶນລົງຮອນ ບໍ່ສົມຫວັງ ມັນບໍ່ສົມຫວັງ. ເປັນໄປໄດ້ໝົດ. ເປັນໄປໄດ້ເບິດ. ຄວາມຜິດຫວັງມັນເກີດຂຶ້ນກັບທຸກຄົນ ອອກຕົນໂຍມທັງຫຼາຍ ແລະ ຄວາມສົມຫວັງມັນເກີດຂຶ້ນກັບທຸກຄົນ. ເອົາ ອັນນີ້ຄືຂໍ້ເສຍຂອງຄວາມຜິດຫວັງ ພໍ່ທິເດດ. ຂໍ້ດີຄືຫຍັງ? ມັນມີຂໍ້ດີຢູ່ໃດ໋. ມັນມີຄວາມຜິດຫວັງນີ້ ມັນເຮັດໃຫ້ເຮົາເປັນຈັ່ງໃດ? ໜຶ່ງມາ ມັນເຮັດໃຫ້ເຮົາມີສະຕິຂຶ້ນຫຼາຍຂຶ້ນ ພໍ່ທິເດດ. ອັນທີສອງມາ ເຮັດໃຫ້ເຮົາຮູ້ຈັກພັດທະນາຕົນເອງ. ອັນທີສາມມາ ກໍຄືເຮັດໃຫ້ເຮົານີ້ກ້າວໄປຢ່າງມີຄວາມລະມັດລະວັງຫຼາຍຂຶ້ນ. ອັນນີ້ເຮົາມາເບິ່ງຂໍ້ດີມັນນຳ ເຮົາຢ່າເບິ່ງແຕ່ຂໍ້ເສຍ ອອກຕົນໂຍມທັງຫຼາຍ. ຄັນເຮົາເບິ່ງຂໍ້ເສຍ ຄືເວົ້ານະ ພໍ່ທິເດດ ເບິ່ງແຕ່ຂໍ້ເສຍແລ້ວ ເຮົາກໍໄດ້ສິ່ງທີ່ວ່າມັນເສຍໆຕາມມາ. ໃຫ້ເຮົາມີຄວາມຕັ້ງຈິດຕັ້ງໃຈລະມັດລະວັງ ໃຫ້ມີສະຕິລະມັດລະວັງຫຼາຍຂຶ້ນ. ເຮົາຢ່າໄປຫວັງ ຢ່າງຄູບາອາຈານນີ້ ອັນນີ້ຍັງເວົ້າພຸດທະວະຈະນະຂອງພະພຸດທະອົງເນາະ ພໍ່ທິເດດ. ຄູບາອາຈານເພິ່ນບອກວ່າ ຫວັງຍາກທີ່ສຸດຄືຫວັງໃນຕົນ ຫວັງຍາກທີ່ສຸດຄືຫວັງໃນຄົນ ບໍ່ແມ່ນຕົນ ພໍ່ທິເດດ. ຫວັງຍາກຫຼາຍກໍຄືຫວັງໃນສິ່ງຂອງ. ໂດຍ ຫວັງຍາກກໍຄືຫວັງໃນເຫດການ. ມັນມີສາມ ຫວັງໃນຄົນນີ້ ເພິ່ນຍັງບອກວ່າຍາກທີ່ສຸດ. ຫວັງໃນຄົນຄືຫຍັງ? ຄືຫວັງຢາກໃຫ້ເຂົານີ້ເປັນໄປຕາມຈິດຕາມໃຈທີ່ເຮົາຕ້ອງການ. ເຈົ້າຕ້ອງໄດ້ໃຈຂ້ອຍຈັ່ງຊັ້ນຈັ່ງຊີ້ ເຈົ້າຕ້ອງຮັກຂ້ອຍຄົນດຽວ ເຈົ້າຕ້ອງຢູ່ກັບຂ້ອຍຄົນດຽວ ເຈົ້າຕ້ອງຟັງຄວາມຂ້ອຍ ເຈົ້າຕ້ອງໃສ່ໃຈຂ້ອຍຄົນດຽວ. ຫວັງໃນຄົນນີ້ຖືວ່າເຈົ້າຕ້ອງມີໃຈໜຶ່ງໃຈດຽວຕໍ່ຂ້ອຍ ຖືວ່າເປັນເລື່ອງຍາກ ພໍ່ທິເດດ ຍາກເລີຍ. ຫວັງແບບນີ້ ຂ້ານ້ອຍວ່າຕຽມຜິດຫວັງໄວ້ພ້ອມ ຕຽມຜິດຫວັງໄວ້ພ້ອມເລີຍ ຜິດຫວັງໄວ້ພ້ອມ. ອັນນີ້ຖືວ່າເປັນເລື່ອງຍາກ. ຫວັງໃນສິ່ງຂອງຄືຫຍັງ? ຫວັງໃນສິ່ງຂອງວ່າຢາກໃຫ້ສິ່ງຂອງນັ້ນມັນຕ້ອງໄປຕາມເຮົາ. ສິ່ງຂອງມັນບໍ່ມີຈິດວິນຍານເດ້ ພໍ່ທິເດດ. ຍົກຕົວຢ່າງຄືໄຟໄໝ້ເຮືອນນີ້ ເຮົາແລ່ນອອກ ບໍ່ແມ່ນວ່າຕູ້ເຢັນມັນຊິແລ່ນນຳເດ້. ຕູ້ເຊບເງິນກໍບໍ່ແມ່ນວ່າຊິແລ່ນອອກໄປນຳເຮົາເດ້ ຄຳກໍບໍ່ແມ່ນວ່າຊິແລ່ນນຳຫຼັງຍາວໆ ບໍ່ແມ່ນໄດ໋ລະ. ຫວັງໃນສິ່ງໃນຂອງນີ້ກໍເປັນໄປໄດ້ຍາກຢູ່ ພໍ່ທິເດດ. ຫວັງໃນສິ່ງໃນຂອງກໍເປັນໄປໄດ້ຍາກ. ແລ້ວຫວັງໃນເຫດການຄືຫຍັງ? ຫວັງຢາກໃຫ້ວ່າ ໃຫ້ເຮົາເສັງໄດ້ ຢາກໃຫ້ເງິນເດືອນຂຶ້ນ ຫວັງວ່າໃຫ້ນ້ຳມັນຊິບໍ່ຖ້ວມ ຫວັງວ່າປີນີ້ມັນຊິບໍ່ແລ້ງ. ອັນນີ້ມັນເປັນໄປໄດ້ຍາກ ມັນເປັນໄປໄດ້ຍາກ ພໍ່ທິເດດ. ເພາະສະນັ້ນນີ້ ຄົນສະໄໝໃໝ່ນີ້ເພິ່ນມາສະຫຼຸບວ່າ ເພິ່ນສະຫຼຸບເປັນເປີເຊັນ ເອົາງ່າຍໆ ສະຫຼຸບເປັນເປີເຊັນໃຫ້ນີ້ ອາດຊິຮ້ອຍຫຼືບໍ່ຮ້ອຍ ອອກຕົນໂຍມທັງຫຼາຍວ່າ ຫວັງໃນຄົນນີ້ມີໂອກາດຜິດຫວັງ 75 ເປີເຊັນ ສົມຫວັງ 25 ເປີເຊັນ ພໍ່ທິເດດ. ໂດຍ ອັນນີ້ນີ້ ເພາະສະນັ້ນນີ້ ອອກຕົນໂຍມທັງຫຼາຍ ເຮົາເຮັດຫຍັງກໍຢ່າ ເຮົາຕຽມໃຈໄວ້ໂລດວ່າ ຕ້ອງມີສະຕິລະມັດລະວັງຫຼາຍຂຶ້ນ, ພັດທະນາຕົວເອງຫຼາຍຂຶ້ນ ວ່າສິ່ງທີ່ເຮົາເຮັດລົງໄປນີ້ ໂອກາດທີ່ມັນຊິຜິດຫວັງມັນມີ 75%, ຄວາມທີ່ມັນສົມຫວັງນີ້ 25% ແລ້ວມັນກໍຂຶ້ນກັບອິນຊີພາວະນາແຕ່ລະຄົນ ພໍ່ອະທິເດດ. ຄັນບາງຄົນອິນຊີພາວະນາແກ່ກ້ານີ້ ອາດຊິສົມຫວັງຫຼາຍກວ່າຫັ້ນ. ໂດຍ ສົມຫວັງຢ່າງໜ້ອຍ 50-50 ແຕ່ວ່າສຳລັບຜູ້ບໍ່ມີອິນຊີພາວະນາແກ່ກ້ານີ້ ຕຽມໃຈໄວ້ໂລດວ່າ 75% ນີ້ໂອກາດຜິດຫວັງມີຫຼາຍ. ອັນນີ້ຄືຫວັງໃນໂຕຄົນນີ້ ໂອກາດຜິດຫວັງ 75% ໂດຍ ຂ້ານ້ອຍ ອິນຊີພາວະນາແກ່ກ້າຂອງພະອາຈານຕ້ອງປະກອບດ້ວຍປັນຍາທີ່ແຍບຄາຍ. ນັ້ນແຫຼະ ນັ້ນແຫຼະ ຂ້ານ້ອຍວ່າ ມີພະອາຈານເພິ່ນມີປະຕິປະທາອົງໜຶ່ງ ເພິ່ນແນະນຳວ່າ ຄົນສ່ວນໃຫຍ່ຖ້າຄິດບວກ ຊີວິດມັນກໍຈະມັກບວກ, ຖ້າຄິດລົບ ຊີວິດມັນກໍຈະມັກລົບ. ຄວນເບິ່ງຄວາມຜິດຫວັງ ຄວາມສູນເສຍຂອງຊີວິດນີ້ ຖືໃຫ້ເປັນບົດຮຽນລາຄາແພງ ແລ້ວຈື່ມັນໃຫ້ຝັງລົງໃນຈິດໃຈທີ່ສຸດ ແລ້ວມັນຈຶ່ງຈະບໍ່ເກີດຄວາມຜິດພາດຕົວນັ້ນອີກ. ມັນຈຶ່ງບໍ່ເກີດຄວາມຜິດພາດຕາມມາ. ເບິ່ງໃນແງ່ບວກຈະດີກວ່າ. ອັນນີ້ນີ້ ອອກຕົນໂຍມທັງຫຼາຍ ຄືໃຫ້ເຮົາເບິ່ງໃນແງ່ບວກ ພໍທີ່ໄດ້ເບິ່ງແລ້ວເຮົາມີຄວາມຫວັງ ມີສະຕິລະມັດລະວັງຫຼາຍຂຶ້ນ. ຫວັງໃນສິ່ງຂອງ ຫວັງໃນສິ່ງຂອງນີ້ ຜິດຫວັງກັບສົມຫວັງນີ້ 50-50 ເທົ່າກັນ ພໍທີ່ເດັດ. ໂດຍ ຫວັງໃນສິ່ງຂອງໃນ 50-50 ເຄິ່ງໆ ຫວັງໃນສິ່ງຂອງ ແລ້ວຫວັງໃນເຫດການນີ້ ຖືວ່າສົມຫວັງນີ້ 75 ຜິດຫວັງກໍ 25. ຫວັງໃນຄົນນີ້ ຫວັງໃນຄົນນີ້ ໂອກາດຜິດຫວັງ 75% ເລີຍ. ແມ່ນແລ້ວ ເພິ່ນໄລ່ເປັນເປີເຊັນມາຈັ່ງຊີ້ ອອກຕົນໂຍມ. ອັນນີ້ ເພາະສະນັ້ນ ຖ້າເຮົາມີຄວາມຕັ້ງໃຈ ມີຄວາມຫວັງອີ່ຫຍັງກໍຢ່າ ສຳຄັນທີ່ສຸດ ຢາກໃຫ້ມີສະຕິເຂົ້າໄປກຳກັບ ມີຄວາມລະມັດລະວັງ ມີຄວາມອົດທົນອົດກັ້ນຫຼາຍຂຶ້ນ ຢ່າລັດວົງຈອນຫຼາຍ. ເຮົາເບິ່ງບ້ານເຂົາເຈົ້າ ເມືອງເຂົາເຈົ້າ ພໍທີ່ເດັດ ຍັງ ເຮົາເບິ່ງອີ່ຫຍັງກໍຢ່າ ເບິ່ງໃຫ້ເປັນທຳມະ ພໍທີ່ເບິ່ງໜັງຄືກັນ ຢ່າງໜັງຈີນນີ້ ເຂົາເຈົ້າສອນເດ້ ໜັງຈີນຜົມຍາວບໍ ເຂົາເຈົ້າຊິສອນ ມີທຳມະທັງໝົດສອນຢູ່ໃນຫັ້ນ. ເຂົາເຈົ້າຊິສອນເລື່ອງການສ້າງຊີວິດ ສອນເລື່ອງອີ່ຫຍັງ ວ່າສົມມຸດວ່າມື້ນີ້ບໍ່ສົມຫວັງ ມື້ນີ້ຜິດຫວັງ ແຕ່ເຂົາເຈົ້າບອກວ່າມື້ໜ້າ ມື້ໜຶ່ງມື້ໃດມາ ເຂົາເຈົ້າຕ້ອງສົມຫວັງ ເຂົາເຈົ້າຕ້ອງເຮັດໃຫ້ໄດ້ດັ່ງທີ່ເຂົາເຈົ້າຕັ້ງໃຈວ່າ ໂອກາດ ສິ່ງທີ່ເຂົາເຈົ້າເຮັດລົງໄປນະ ມັນຊິເປັນ 5 ປີ 10 ປີ 20 ປີກໍຢ່າ ແຕ່ເຂົາເຈົ້າຕ້ອງເຮັດໃຫ້ໄດ້. ແຕ່ກົງກັນຂ້າມ ຄົນບ້ານເຮົານີ້ບອກວ່າ ໂອ້ຍ ມັນບໍ່ສົມຫວັງ ມື້ນີ້ມັນຜິດຫວັງ ບໍ່ເຮັດແມ່ມັນ ເວົ້າອະນຸຍາດນຳ ອອກຕົນໂຍມທັງຫຼາຍ ຄຳມັນແຂງຫັ້ນນະ ບໍ່ສຸພາບ ບໍ່ເຮັດຫົວມັນລະ ຖິ້ມມັນແຫຼະ ໄປຫາກິນຫາດື່ມຫາເມົາ ທ່ຽວເທັກຄັບຜັບບາດີກວ່າ ໄປແກ້ເຊັງດີກວ່າ ແທນທີ່ເພິ່ນບອກວ່າໄປແກ້ເຊັງ ພໍທີ່ເດັດ ອັນທີ່ຈິງແລ້ວໄປເພີ່ມຄວາມເຊັງຫັ້ນລະ. ອາດຕະມາວ່າຕ້ອງໃຊ້ຄຳໃໝ່ເດີ ອອກຕົນໂຍມທັງຫຼາຍວ່າ ແທນທີ່ເຮົາຊິບອກວ່າໄປແກ້ເຊັງນີ້ ໄປເພີ່ມຄວາມເຊັງໃຫ້ເຈົ້າຂອງກ່ອນ ເວົ້າຈັ່ງຊີ້ໂລດ. ເອົາຂອງໜັກມາແບກ ເອົາຂອງໜັກມາແບກ. ຂ້ານ້ອຍເຂົ້າໃຈຢູ່ ພວກຄົນທີ່ວ່າເພິ່ນປະສົບບັນຫາແລ້ວຫາທາງອອກດ້ວຍການ ເພິ່ນລະບາຍຫັ້ນລະ ຫາທາງອອກດ້ວຍການໄປໝົກໝຸ່ນຢູ່ກັບອະບາຍະມຸກ. ອັນທີ່ຈິງແລ້ວເພິ່ນບອກວ່າໄປລະບາຍ ມັນບໍ່ແມ່ນໄປລະບາຍ ພໍທີ່ເດັດ ອັນທີ່ຈິງແລ້ວໄປເພີ່ມທາງອະບາຍເຈົ້າຂອງຫັ້ນແຫຼະ. ໃຫ້ເຮົາເຂົ້າໃຈ ອັນນີ້ວ່າຄວາມຈິງ ອອກຕົນໂຍມທັງຫຼາຍ ໃຊ້ສັບໃຫ້ເປັນ. ເຮົາບອກວ່າໄປແກ້ເຊັງ ອັນທີ່ຈິງແລ້ວໄປເພີ່ມຄວາມເຊັງໃຫ້ແກ່ເຈົ້າຂອງ. ເຮົາບອກວ່າໄປລະບາຍ ອັນທີ່ຈິງແລ້ວຊິເອົາເຈົ້າຂອງໄປອະບາຍ. ເກີດໄປຍັງ ໂອ້ຍ ເຊັງເດ້ ຊີຣຽສເຄັ່ງຄຽດເດ້ ໄປສູບຢາກ່ອນ ໄປດື່ມຢາເສບຕິດ ຍ້ອນຫຍັງ? ເພື່ອຢາກລະບາຍ. ເພິ່ນວ່າໄປລະບາຍ ອັນທີ່ຈິງແລ້ວໄປທຳລາຍຮ່າງກາຍເຈົ້າຂອງ ແລ້ວເພີ່ມຄວາມເຄັ່ງຄຽດໃຫ້ຕົວເອງນັ້ນເອງ. ໃຫ້ ຂ້ານ້ອຍຄິດວ່າຖ້າຜູ້ໃດສຶກສາທຳຂອງພະອົງເຖິງແກ່ນແລ້ວ ຂ້ານ້ອຍຈະເຂົ້າໃຈວ່າ ຄືພະອົງຕັດເລີຍວ່າ ທຸກໆສິ່ງມີເກີດ ມີເກີດແລະມີດັບ. ຖ້າຝືນໃຈ ຝືນກິເລດເທົ່ານັ້ນ ຊິບໍ່ໄປດື່ມນ້ຳເມົາ ຊິບໍ່ໄປຫຍຸ້ງກັບອະບາຍະມຸກນັ້ນ ຖ້າຝືນມັນໄດ້ໄລຍະໜຶ່ງນັ້ນ ມັນກໍຈະດັບໄປເອງ. ມັນກໍດັບໄປ ກໍບໍ່ມີຄວາມຢາກ ຄັນເຮົາ ຕ້ອງການໄປ. ຈະເລີນພອນ ຄັນເຮົາມີສະຕິເຫັນມັນແລ້ວມັນເກີດຂຶ້ນມາ ມັນກໍຊິດັບໄປ. ຂ້ານ້ອຍເຄີຍທົດລອງ. ເຮົາບໍ່ມີສະຕິ ເຮົາບໍ່ມີສະຕິແລ້ວມັນເກີດຂຶ້ນມາ ເຮົາຊິຕະເຫຼີດເປີດເປີງ ຂາດສະຕິແລ້ວມັນກໍເສຍໄປເລີຍ. ເພາະສະຫຼຸບງ່າຍໆ ຕົນໂຍມທັງຫຼາຍ ເຮັດຈັ່ງໃດເຮົາຈັ່ງຊິບໍ່ຜິດຫວັງ ແລະກໍເຮັດຈັ່ງໃດເຮົາຈັ່ງຊິສົມຫວັງ. ການປ້ອງກັນທີ່ບໍ່ເຮັດ ເອົາງ່າຍໆ ເຮົາຊິສົມຫວັງນີ້ ພໍທີ່ເດັດ ເຮົາຊິສົມຫວັງໄດ້ ໜຶ່ງມາຕ້ອງມີຂັນຕິ ໂດຍ ຄືຄວາມອົດທົນ. ອັນທີສອງມາຄືມີວິລິຍະ ຄືຄວາມພາກພຽນ. ອັນທີສາມມາກໍຄືມີຄວາມລະມັດລະວັງຈິດໃຈຕົວເອງ ມີສະຕິທຸກບາດກ້າວຍ່າງໃນການເຄື່ອນໄຫວ. ອັນທີສີ່ມາກໍຄືມີປັນຍາ ເອົາປັນຍາເຂົ້າໄປກຳກັບ ເອົາປັນຍາເຂົ້າໄປແກ້ໄຂບັນຫາທີ່ມັນເກີດຂຶ້ນ. ອັນທີຫ້າມາກໍຄືໃຫ້ຮູ້ຈັກ ລວມກັນນີ້ໃຫ້ຮູ້ຈັກວິເຄາະ ວິໄຈ ວິຈານ. ໂດຍ ຄັນພາສາສະໄໝໃໝ່ເພິ່ນເອີ້ນວ່າໃຊ້ SWOT SWOT analysis. ໂດຍ SWOT ຄືເອົາຕົວນີ້ເຂົ້າໄປວິເຄາະ ພິນິດພິເຄາະ ພິນິດພິເຄາະ. SWOT ນີ້ S ນີ້ໝາຍເຖິງຈຸດແຂງ ຈຸດແຂງຂອງເຮົາ ຈຸດແຂງຂອງເຮົາ ແລ້ວ weak ນີ້ໝາຍເຖິງຈຸດອ່ອນຂອງເຮົາ. ໂດຍ ຂ້ານ້ອຍ W O ນີ້ໝາຍເຖິງໂອກາດຂອງເຮົາ ພາສາອັງກິດອອກຕົນນິຍົມກັບເບິ່ງສັບເອງ ໝາຍເຖິງໂອກາດທີ່ເຮົາຈະກ້າວໄປ. ທຸກຄົນມີໂອກາດ. ແລ້ວ ໂດຍ T ໝາຍເຖິງຫຍັງ? ໝາຍເຖິງທີ່ວ່າສິ່ງຄຸກຄາມຂອງເຮົາ ໃຫ້ເຮົາວິເຄາະ ເຮົາຊິປະສົບຜົນສຳເລັດ ເຮົາຊິສົມຫວັງໄດ້ ເຮົາຕ້ອງເອົາໂຕນີ້ເຂົ້າມາປັບປຸງແກ້ໄຂ ເອົາມາຄວບໃສ່ກັບທຳມະ ໂດຍ ເຮົາຈັ່ງຊິສາມາດທີ່ວ່າພັດທະນາກາຍ ກາຍະພາວະນາຄືພັດທະນາກາຍ ຈິດຕະພາວະນາຄືພັດທະນາຈິດ ພວກເດດ ໂດຍ ສີລະພາວະນາຄືການພັດທະນາສິນຂອງຕົວເອງ ໃຫ້ມັນມີຄວາມລະມັດລະວັງ ມີຄວາມເຂັ້ມແຂງຫຼາຍຂຶ້ນ. ເພາະສະນັ້ນເຮົາຊິສົມຫວັງໄດ້ ເຮົາຕ້ອງມີໂຕນີ້ ເຮົາຊິບໍ່ຜິດຫວັງ ເຮົາກໍຕ້ອງມີທຳໂຕນີ້ເຂົ້າໄປຄວບຄູ່ ພໍ່ຕິເດດ ມີທຳ ມັນຄວບຄູ່ກັນໄປຈັ່ງຊີ້. ແລ້ວອີກຢ່າງໜຶ່ງ ພວກຕົນຍາດໂຍມທັງຫຼາຍວ່າ ທຸກສິ່ງທຸກຢ່າງນີ້ ມັນເປັນທຳມະດາ ປິຍະໂຕ ຊາຍະເຕ ໂສໂກ ຄວາມໂສກເສົ້າ ຄວາມຜິດຫວັງທັງຫຼາຍ ມັນເກີດມາຈາກຄວາມທີ່ວ່າເຮົາໄປຜູກໃຈໄວ້ກັບສິ່ງນັ້ນ ໂດຍ ໄປຜູກໃຈ ຫຼືວ່າຫວັງຫຼາຍເກີນໄປ ຫວັງເກີນໄປ ຫວັງແບບບໍ່ມີສະຕິ ຫວັງເລື່ອນໆລອຍໆ ກໍຊິສ້າງບັນຫາໃຫ້ແກ່ເຮົາໄດ້. ອັນນີ້ນີ້ ຫວັງໃຫ້ລູກ ລູກເທວະດາ ຫວັງໃຫ້ລູກ ຕ້ອງເປັນແນວນີ້ ຕ້ອງເປັນແນວນັ້ນ ຫວັງໃນລູກ ຫວັງໃນຜົວ ບໍ່ເປັນດັ່ງຫວັງ ຫວັງໃຫ້ລູກບອກວ່າຕ້ອງໄດ້ດັ່ງໃຈອີ່ແມ່ອີ່ພໍ່ ຈັ່ງຊັ້ນຈັ່ງຊີ້ ຫວັງໃນຜົວຕ້ອງຮັກຂ້ອຍຄົນດຽວ ຕ້ອງແພງຂ້ອຍຄົນດຽວ. ບາງເທື່ອອອກຕົນຍາດໂຍມທັງຫຼາຍ ເວົ້າອະນຸຍາດນຳວ່າເກັ່ງຂະໜາດໃດ ບາງເທື່ອຄັນບໍ່ອົດບໍ່ທົນ ຄັນບໍ່ສູ້ນີ້ ຄັນບໍ່ໃຈໜຶ່ງໃຈດຽວ ໄປເຫັນເດັກ ໄປເຫັນຜູ້ສາວງາມໆແດ່ຈັກໜ້ອຍນີ້ ໂອ້ ກະຢ່າດອກ ເມຍບໍ່ເຫັນດອກ. ບາງເທື່ອນີ້ເປັນເສຍພໍ່ຕິເດດ ແມ່ອອກຄືກັນ ກະຢ່າດອກ ຜົວບໍ່ເຫັນດອກວ່າ. ອັນທີ່ຈິງແລ້ວຜູ້ອື່ນບໍ່ເຫັນ ກໍເຈົ້າຂອງລະເຫັນເຈົ້າຂອງເອງ. ໂດຍ ຄົນໂບຮານເພິ່ນຈຶ່ງບອກວ່າ ຄົນບໍ່ເຫັນ ແຕ່ວ່າຜີສາງເທວະດາເຫັນ ເພິ່ນຊິໃຊ້ຄຳວ່າຈັ່ງຊີ້ ພໍ່ຕິເດດ. ບາງຄົນອາດຊິຕົວະເຈົ້າຂອງວ່າຄົນບໍ່ເຫັນດອກ ອັນເຈົ້າຂອງບໍ່ແມ່ນຄົນຊະວ່າຊັ້ນ ເຈົ້າຂອງລະເຫັນເຈົ້າຂອງເອງ. ຜິດມະໂນຈິດ ຜິດຕໍ່ມະໂນຈິດຢູ່ໃນໃຈ ຜິດຕໍ່ມະໂນຈິດຕົວເອງຢູ່ໃນໃຈ. ບອກວ່າຢ່າບອກໃຜເດີ ມັນເປັນຄວາມລັບລະຫວ່າງເຮົາສອງຄົນ. ມາບອກໃຜສອງຄົນ ມັນກໍກາຍ ມັນບໍ່ແມ່ນຄວາມລັບແຫຼະ. ເຮົາເວົ້າສອງຄົນ ມັນກໍບໍ່ແມ່ນຄວາມລັບຫັ້ນແຫຼະ. ກໍແມ້ກະທັ່ງຢູ່ກັບເຮົາຜູ້ດຽວ ມັນກໍຍັງບໍ່ເປັນຄວາມລັບ ພໍ່ຕິເດດ ເພາະວ່າໃນໂຕເຮົາມັນກໍມີຫຼາຍຄົນທີ່ວ່າປະສົມປະສານຢູ່. ອັນນີ້ນີ້ ໃຫ້ອອກຕົນໂຍມທັງຫຼາຍມີຄວາມລະມັດລະວັງເຂົ້າໃຈໃຫ້ຫຼາຍຂຶ້ນ. ພໍ່ຕິເດດມີຫຍັງເສີມບໍ່? ຄັນບໍ່ມີເສີມ ເຮົາກໍມື້ນີ້ເປີດສາຍໃຫ້ຫຼາຍແດ່ຈັກໜ້ອຍ ເປີດສາຍ ເພາະວ່າມື້ນີ້ພະອາຈານສີສຸກເພິ່ນມີປຶ້ມທຳມະເນາະ ມາຝາກ ຈະເລີນພອນ ມາຝາກ ຊື່ວ່າເສັ້ນທາງແຫ່ງຄວາມສຸກ. ເປັນພາສາລາວເຮົາຂອງ ເປັນພາສາລາວ ທຳມະວາທີ ກໍຄືອາຈານບຸນເລີນ ອາຈານບຸນເລີນເພິ່ນຢູ່ວັດນາໄຊ. ໂດຍ ພະອາຈານຈະແຈກແນວໃດນີ້ຂະນ້ອຍ? ອອກຕົນຍາດໂຍມທັງຫຼາຍ ແຈກໜັງສືມື້ນີ້ມີກະຕິກາເດີ ບໍ່ແຈກຟຣີໆຄືແຕ່ເກົ່າ. ຢາກອອກຕົນຍາດໂຍມໃຫ້ບອກຊື່ມາຕັ້ງແຕ່ ຄູບາອາຈານມາຈັດຕັ້ງແຕ່ວັນຈັນເຖິງວັນສຸກ. ວັນຈັນມີອາຈານໃດແດ່ ວັນຄານມີອາຈານໃດແດ່ ວັນພຸດມີອາຈານໃດແດ່ ວັນພະຫັດມີອາຈານໃດແດ່ ແລ້ວກະວັນສຸກມີອາຈານໃດແດ່ ໃຫ້ບອກຊື່ມາເບິດທັງຫ້າວັນນີ້. ເລີ່ມເປີດສາຍແລ້ວເນາະ ແລ້ວຈັ່ງຊິໄດ້ໜັງສືໂຕນີ້. ຄັນບໍ່ບອກ ຄັນບອກຊື່ບໍ່ຄົບກໍ ສົມມຸດບອກກໍໄດ້ຈັກສາມສີ່ມື້ກໍຊິພໍໃຫ້ຢູ່ ແຕ່ຢາກໃຫ້ເປັນຄົບ. ໂດຍ ຂະນ້ອຍ ໂດຍ ຂະນ້ອຍ ຈະເລີນພອນ. ແມ່ ຄ່ອຍສຽງວິທະຍຸກ່ອນແມ່. ໂດຍ ຂະນ້ອຍ ເຊີນເລີຍ. ອັນ ຢາກໃຫ້ອາຈານເວົ້າ ມັນກໍກາຍມາແລ້ວແຫຼະ ແຕ່ຂະນ້ອຍໂທໄປມື້ນັ້ນ ອາຈານກໍບໍ່ເປີດສາຍນຳ ໝາຍວ່າ ກ່ຽວກັບການເຮັດພາເຂົ້ານີ້ນະ ພາເຂົ້າສະຫຼາກປະຈຳດິນນີ້ນະ. ຈະເລີນພອນ ຈະເລີນພອນ. ອາຈານວ່າ ພາເຂົ້ານີ້ເຮົາ ຄືມື້ວານນີ້ເນາະ ຕ້ອງແມ່ນມື້ເຮັດພາເຂົ້າ. ຈະເລີນພອນ ຈະເລີນພອນ. ພາເຂົ້າປະຈຳດິນ ແຕ່ວ່າບາງເທື່ອວ່າເຮົາເຮັດກ່ອນຫັ້ນນະ ມັນຊິໄດ້ບໍ່ ມັນຊິເຖິງສິ່ງທີ່ເຮົາຢາກໃຫ້ຫັ້ນນະ. ຈະເລີນພອນ ຈະເລີນພອນ. ມັນຊິໄດ້ບໍ່ ຫຼືວ່າເຮົາຖ້າເຮັດມື້ 15 ຄ່ຳມື້ດຽວພ້ອມກັນເບິດ ຈະເລີນພອນ ມັນ ຈຶ່ງຈະໄດ້ ແມ່ນບໍ່ຂະນ້ອຍ? ແມ່ ຈະເລີນພອນ ຈະເລີນພອນ. ໂດຍ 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 ໂດຍ. ແມ່ອອກມີເທົ່ານັ້ນບໍ່? ມີຫຍັງອີກເພີ່ມບໍ່? ສົມມຸດວ່າພາເຂົ້ານີ້ຄືກັນ ເປັນພາເຂົ້າສະຫຼາກເນາະ ຕໍ່ໄປນີ້ເນາະ ເຮົາຊິເຮັດ ຖ້າເຮັດມື້ 15 ຄ່ຳມື້ດຽວບໍ່ ຫຼືວ່າເຮົາຊິເຮັດມື້ 11 ຄ່ຳ ມື້ 13 ອີ່ຫຍັງໄປເລີຍຫັ້ນນະ. ຈະເລີນພອນ ຈະເລີນພອນ. ມັນຊິໄດ້ບໍ່? ຈະເລີນພອນ. ແລະອີກຢ່າງໜຶ່ງ ບັດນີ້ພາເຂົ້າທິບກັບພາເຂົ້າທຳມະດາ ຄືກັນບໍ່? ຈະເລີນພອນ. ຄືສ່ຳກັນບໍ່ຫັ້ນນະ? ຈະເລີນພອນ. ບາງຄົນເຂົາເຈົ້າເຮັດພາເຂົ້າທິບໄປແລ້ວຖວາຍເລີຍເນາະ ຂະນ້ອຍເນາະ. ຈະເລີນພອນ. ບາງຄົນກໍເຮັດພາເຂົ້າທຳມະດາ ແລ້ວເຮົາກໍເອົາກັບມານະ. ຈະເລີນພອນ. ກຸສົນມັນຊິຄືກັນບໍ່ຫັ້ນນະ ຂະນ້ອຍ? ຈະເລີນພອນ. ແລ້ວກໍຊິຢາກໄດ້ປຶ້ມນຳອາຈານເນາະ ຂະນ້ອຍເນາະ. ແຕ່ວ່າເວົ້າກະຕິກາໄປແລ້ວເມື່ອກີ້ວ່າ ຕ້ອງຈຳຊື່ຄູບາອາຈານຕັ້ງແຕ່ວັນຈັນຈົນເຖິງວັນສຸກ ບອກຊື່ມາໃຫ້ຄົບ ຈັ່ງຊິໄດ້ທຳມະ ເປັນພາສາລາວເດີ. ເປັນພາສາລາວເຮົາ. ວັນຈັນນີ້ອາຈານມະຫາອຸດອນເນາະ. ຈະເລີນພອນ ຈະເລີນພອນ. ກັບອາຈານອິນແປງ. ຈະເລີນພອນ. ວັນຄານ ອາຈານຄຳໄພ. ຈະເລີນພອນ. ອາຈານຂຸມເພັງ. ໂອ້ ຈະເລີນພອນ. ວັນພຸດ ອາຈານບຸນເລີຍ ອາຈານທະວີ. ຈະເລີນພອນ. ວັນພະຫັດ ອາຈານສີສຸກກັບພໍ່ອອກ ໄຊຍະເດດ. ພໍ່ອະທິເດດ ແມ່ນບໍ່? ທິຕິເດດ. ວັນສຸກ ອາຈານຫົງເພັງ ອາຈານແກ້ວ. ໂອ້ ຈະເລີນພອນ ຈະເລີນພອນ. ລາຍການຕົວຈິງເດ້ນີ້. ເສົາ ແມ່ຂາວນ້ອຍເນາະ. ເອົາໃຫ້ເບິດກໍໄດ້ ແມ່ຂາວນ້ອຍກັບແມ່ອອກແສງສຸລິຍາ. ແຕ່ວັນທີທົ່ວໄປເນາະ ຂ້ານ້ອຍເນາະ. ຈະເລີນພອນ ວັນທີທົ່ວໄປ. ແມ່ບົວຄຳບໍ ແມ່ຫຍັງ ເປີດທົ່ວໄປບໍ່ ຂ້ານ້ອຍ? ແມ່ອອກນາຄູນບໍ່ນີ້? ແມ່ອອກນາຄູນບໍ່? ໂດຍ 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 ແມ່ອອກນາຄູນ. ຈະເລີນພອນ ອະນຸໂມທະນາກັນ. ແລ້ວກະອັນທີ່ສະແດງຄວາມເຫັນວ່າ ແມ່ນແທ້ອາຈານວ່າ ອັນເວລາເຮົາບໍ່ສະບາຍໃຈ ເວລາເຮົາຫຍັງລະ ໄປແກ້ເຊັງ ໄປແກ້ອັນ ໄປກິນເຫຼົ້າກິນເບຍນະ ຂ້ານ້ອຍກໍເຄີຍຜ່ານມາແລ້ວ. ຈະເລີນພອນ. ເວລາໄປກິນແມ່ນແທ້ມັນເມົາມັນລືມ ເວລາຫາຍຈາກເມົາແລ້ວ ມັນກໍຄືເກົ່າ. ມັນກໍເຊັງ ເຊັງຄືເກົ່າ. ໜັກກວ່າເກົ່າ ໜັກກວ່າເກົ່າ ເອີຍ ໜັກກວ່າເກົ່າ. ໝົດທັງເງິນອີກ ໝົດທັງສະພາບຮ່າງກາຍອີກ. ແມ່ນແທ້ ຂ້ານ້ອຍເຄີຍຜ່ານມາແລ້ວເນາະ. ແລ້ວກໍຄວາມດີເນາະ ຂ້ານ້ອຍທີ່ວ່າ ຈະເລີນພອນ ຂ້ານ້ອຍເຄີຍຖາມອາຈານວ່າ ຂ້ານ້ອຍເຄີຍເປັນແມ່ຄ້າ ຈະເລີນພອນ. ຄ້າສາທາລະນະ ເຮັດຈັ່ງໃດຂ້ານ້ອຍຊິຫຼຸດພົ້ນ? ອາຈານວ່າພະຍາຍາມທຳຄວາມດີ ໄຫວ້ພະ ພາວະນາ ປະຕິບັດກຳມະຖານ ນັ່ງສະມາທິ ແລ້ວມື້ໜຶ່ງແມ່ອອກຊິອອກໄດ້. ຈະເລີນພອນ ແຕ່ດຽວນີ້ ຂ້ານ້ອຍອອກໄດ້ແລ້ວເດ້. ນັ້ນແຫຼະ ນັ້ນແຫຼະ ອະນຸໂມທະນາບຸນນຳ. ຂ້ານ້ອຍບໍ່ຮູ້ວ່າອາຊີບໃໝ່ມັນມາໄດ້ຈັ່ງໃດ ແລະອາຊີບເກົ່າມັນຈະເອົາໄດ້ຈັ່ງໃດ. ຂ້ານ້ອຍກະເລີຍວ່າຜ່ານປະສົບການນັ້ນມາ ຂ້ານ້ອຍດຽວນີ້ ຂ້ານ້ອຍເຊົາໄດ້ລະ ບໍ່ຮູ້ເຊົາໄດ້ຈັ່ງໃດ. ຈະເລີນພອນ ຈະເລີນພອນ. ມີກິນຢູ່ໄດ້ຂ້ານ້ອຍ. ຈະເລີນພອນ ອະນຸໂມທະນາບຸນນຳ ອະນຸໂມທະນາບຸນນຳ. ໂດຍ ໂດຍ ໂດຍ. ມີສ່ຳນັ້ນເນາະ ມີສ່ຳນັ້ນ. ອັນເບີ ຍັງຊິເອົາເບີໃຫ້ພໍ່ອະທິເດດເພິ່ນເດີ ຊິເອົາເບີແມ່ອອກໃຫ້ເພິ່ນ ແລ້ວຈັ່ງຊິໃຫ້ເພິ່ນຕິດຕໍ່ຫາບັດແລ້ວ. ໂດຍ ໂດຍ ໂດຍ. ຈະເລີນພອນ ຈະເລີນພອນ ອະນຸໂມທະນາບຸນນຳ. ໂດຍ ເບີ ເອົາເບີແມ່ອອກນັ້ນ ຈັ່ງນຳອາຈານທີ່ສຸກມີຢູ່. ເບີແມ່ອອກນຳອາຈານທີ່ສຸກມີຢູ່ ດຽວຈັ່ງຊິເອົາໃຫ້ພໍ່ອະທິເດດເພິ່ນເນາະ. ເພິ່ນເວົ້າເລື່ອງພາເຂົ້າ ພໍ່ອະທິເດດເມື່ອກີ້ນີ້ ເພາະວ່າທີ່ຈິງແລ້ວບຸນເຂົ້າປະດັບດິນຜ່ານມາມື້ວານນີ້ ເຮົາຕ້ອງໄດ້ເວົ້າແດ່ ໄດ້ເວົ້າວ່າພາເຂົ້າອັນນີ້ ພາເຂົ້ານີ້ເຮົາຈຳເປັນຕ້ອງເຮັດກ່ອນ ເຮັດກ່ອນຫຼືເຮັດຫຼັງກໍໄດ້ຄືກັນເບິດເດີ ຕົນໂຍມທັງຫຼາຍ. ພາເຂົ້າທິບກັບພາເຂົ້າທຳມະດານີ້ຕ່າງກັນຈັ່ງໃດ? ບາງຄົນວ່າເຮັດກ່ອນກໍຢາກໃຫ້ຄູບາອາຈານໄດ້ສັນກ່ອນ ຄັນມື້ 15 ຄ່ຳເອົາໄປນີ້ມັນຫຼາຍ ພໍ່ອະທິເດດ ຈັກເພິ່ນຊິສັນພາໄດ້ ພາໄດ້ແດ່ ບາງທີເພິ່ນກໍບໍ່ໄດ້ສັນໃຫ້ ວ່າຢ້ານບໍ່ໄດ້. ທີ່ຈິງນີ້ເຮັດກ່ອນເຮັດຫຼັງໄດ້ເບິດ. ພາເຂົ້າທິບກັບພາເຂົ້າທຳມະດາຕ່າງກັນຈັ່ງໃດ? ພາເຂົ້າທິບກັບພາເຂົ້າທຳມະດາກໍບໍ່ຕ່າງກັນດອກ ພໍ່ອະທິເດດ ແຕ່ວ່າໃຊ້ຄຳ ມັນຕ່າງກັນຢູ່ທີ່ຄຳຊື່. ຄຳວ່າທິບນີ້ໝາຍເຖິງວ່າ ອາດຊິເປັນສິ່ງທີ່ວ່າມັນເກີດຂຶ້ນມາໂດຍອັດຕະໂນມັດ. ໂດຍ ເຮົາຈຶ່ງໃຊ້ຄຳວ່າພາເຂົ້າທິບ ໝາຍເຮົາອຸທິດສ່ວນບຸນກຸສົນເປັນພາເຂົ້າທິບ ເພິ່ນອາດຊິແຕ່ງພາເວນ ແຕ່ງຫຍັງມາເພີ່ມ. ອັນທີ່ຈິງແລ້ວ ພຸດທະເຈົ້າເພິ່ນບໍ່ໄດ້ບັນຍັດເດີ ຕົນໂຍມທັງຫຼາຍ ເພິ່ນບໍ່ໄດ້ບັນຍັດໄວ້ວ່າໂຕນີ້ເປັນພາເຂົ້າທິບ ໂຕນີ້ເປັນພາເຂົ້າທຳມະດາ. ແຕ່ວ່ານັກປາດອາຈານເພິ່ນກໍມາເວົ້ານຳຫຼັງວ່າເປັນພາເວນ ເປັນພາທີ່ວ່າແຕ່ງໃຫ້ສານພະພູມ ເປັນພາເຂົ້າທິບ ແມ່ນຫຍັງ. ພາເຂົ້າທິບກັບພາເຂົ້າທຳມະດາກໍຄືກັນ ກັນເບິດ ອັນດຽວກັນນັ້ນແຫຼະ. ແຕ່ວ່າຄຳວ່າທິບນີ້ໝາຍເຖິງອໍໂຕ້ ຄຳວ່າອໍໂຕ້ຄືອັດຕະໂນມັດ ພໍ່ອະທິເດດ ເກີດຂຶ້ນມາເອງ. ເພາະສະນັ້ນນີ້ ໃນກັບເມືອເຮືອນເມືອຊານນີ້ ພໍ່ອອກນີ້ກໍຈະໄດ້ກິນພາເຂົ້າທິບຄູ່ມື້. ພາເຂົ້າທິບຄືຫຍັງ? ແມ່ອອກແຕ່ງໄວ້ໃຫ້ ພໍ່ອະທິເດດ ແມ່ອອກແຕ່ງໄວ້ໃຫ້ແລ້ວ ກວບໄວ້ໃຫ້. ພໍ່ເອີຍ ນີ້ເຈົ້າມາແຕ່ວຽກແຕ່ງານເມື່ອຍ ກິນເດີ ເຂົ້ານີ້ຂ້ອຍແຕ່ງໄວ້ໃຫ້ແລ້ວ. ນັ້ນຄືພາເຂົ້າທິບ ໃຫ້ເຮັດງ່າຍໆ ຊິພາເຂົ້າທີ່ແຕ່ງ ດ້ວຍຄວາມຈິງໃຈ ດ້ວຍຄວາມຈິງໃຈ ໃສ່ຄວາມດີເຂົ້າໄປ ເອົາຄຸນງາມຄວາມດີເຂົ້າໄປ ຄືຄວາມຕັ້ງໃຈເຈດຕະນາເຮົາບໍລິສຸດນັ້ນແຫຼະ ຄືພາເຂົ້າທິບ. ກໍທິບແລ້ວເນາະ ຂ້ານ້ອຍເນາະ. ເປັນທິບແລ້ວ. ຄັນເຈດຕະນາບໍ່ບໍລິສຸດ ຊິພາຫຍັງຄືກັນເບິດຫັ້ນແຫຼະ ຕົນໂຍມທັງຫຼາຍ. ເອົາແມ່ເຮືອນກັບມາແຕ່ເຮັດວຽກເຮັດງານ ບາງເທື່ອກັບມາບໍ່ທັນແຕ່ງຢູ່ແຕ່ງກິນ ພໍ່ເຮືອນນີ້ກໍແຕ່ງໄວ້ໃຫ້ ແມ່ເອີຍ ຂ້ອຍແຕ່ງພາເຂົ້າໄວ້ ເຈົ້າຢາກເຈົ້າກິນເດີ. ນັ້ນແຫຼະຄືພາເຂົ້າທິບ. ຄຳວ່າທິບໝາຍເຖິງຫຍັງ? ສິ່ງທີ່ເຮັດໃຫ້ເຮົາມີຄວາມປອດໂປ່ງໂລ່ງສະບາຍ ເບົາໃຈຂຶ້ນ ພໍ່ອະທິເດດ. ໂດຍ ນັ້ນແຫຼະຄືຄຳວ່າທິບ. ເຮົາເກີດຄວາມດີອົກດີໃຈຂຶ້ນມາໂດຍອັດຕະໂນມັດ ຍ້ອນຄຸນງາມຄວາມດີ ອັນນີ້ກໍເປັນທິບ. ໃຫ້ເຂົ້າໃຈຈັ່ງຊີ້ ເອົາໃຫ້ສັ້ນໆ ງ່າຍໆ ແມ່ອອກທາງນາຄູນ. ຊື່ເມື່ອກີ້ອາດຊິເພິ່ນຕອບກໍຖືວ່າສ່ຳນັ້ນກໍໄດ້ລະ ພໍ່ອະທິເດດ. ແຕ່ວ່າເອົາສາຍໃໝ່ ສາຍໃໝ່ ເປີດໃຫ້ສາຍໃໝ່ຊະ ຖືກຕ້ອງ ອາດຊິບໍ່ຖືກສົມບູນແບບເບິດ ແຕ່ວ່າກໍຈຳໄດ້ສ່ຳນີ້ ກໍຖືວ່າເປັນ ເພິ່ນເອີ້ນວ່າເປັນຜູ້ຕິດຕາມລາຍການແທ້ໆລະ. ສາຍຕໍ່ໄປ ຢາກໂທ ເອົາສາຍຕໍ່ໄປເລີຍ. ແຈ້ງເບີພໍ່ອະທິເດດ ແຈ້ງເບີເພິ່ນແດ່ 030 2821. ມີຈັກຫົວ? ເຮົາແຈກມີຈັກຫົວພໍ່ອະທິເດດ? ມີ 10 ຫົວ. ມີ 10 ຫົວເນາະ. ຂ້ານ້ອຍຂໍຮັບສາຍອີກສອງ. ສະບາຍດີ ອາຈານ. ຈະເລີນພອນ ຈະເລີນພອນ. ຢາກຖາມໄດ້ວ່າ ພະສົງ ບ້ານ ສິນຂອງພະສົງມັນມີຈັກຂໍ້ແທ້ໆເນາະອາຈານ? ອໍ ບ້ານເຮົາຖື 227 ດ້ວຍເຫດຜົນໃດ? ອໍ ຈະເລີນພອນ. ສິນຂອງພະສົງເນາະ. ວາງກ່ອນລະ ບໍ່ທັນ ເພິ່ນວາງກ່ອນ ເພິ່ນຖາມຕອນ ເພິ່ນຄືຊິບໍ່ຢາກໄດ້ປຶ້ມບໍ່ໄດ້ຈັ່ງໃດ ແຕ່ເພິ່ນກໍວາງກ່ອນ. ອັນທີ່ຈິງ ຄັນໂດຍສະເພາະບ້ານເຮົາ ເພິ່ນກໍຖືແບບຖືຕາມທີ່ເຮົາຮູ້ຈັກກັນຄື 227 ພໍ່ອະທິເດດ. ແຕ່ວ່າຄັນຕາມຫຼັກພຸດທະວະຈະນະນີ້ ມັນມີສາມຂັ້ນ ແຕ່ເຮົາເອົາໂຕ 227 ອັນທີ່ຈິງແລ້ວນີ້ ເພິ່ນສະຫຼຸບມາຕາມພຸດທະວະຈະນະແທ້ ສິນບໍ່? ແມ່ນລະ ນັ້ນແຫຼະ ນັ້ນແຫຼະ 2000 ກວ່າ ແຕ່ມາໃນພະປາຕິໂມກນະ ມີແຕ່ 150 ຂໍ້ເທົ່ານັ້ນ. ໂດຍ ແຕ່ມາຕາມພຸດທະວະຈະນະ ແຕ່ຄູບາອາຈານເພິ່ນນຳມາສູດຢ່າງປັດຈຸບັນທີ່ເຮົາເຫັນຢ່າງ ຕ້ອງໄດ້ໄຈ້ແຍກອອກ ມັນຕ້ອງໄຈ້ແຍກ ແຕ່ມັນມີສາມທາງທີ່ມາ ແຕ່ວ່າສິນທີ່ມາໃນພະປາຕິໂມກ ສິນຂອງຄູບາອາຈານເພິ່ນນຳມາສູດແທ້ 150 ຂໍ້ ແຕ່ລວມກັນທັງໝົດແທ້ນີ້ 2000 ກວ່າຂໍ້ ອອກຕົນໂຍມທັງຫຼາຍ ແຕ່ບ້ານເຮົາເພິ່ນຖືວ່າມີ 227 ກັບ 227 ເອົາຕອບໃຫ້ສ່ຳນັ້ນ. ໂດຍ ຂ້ານ້ອຍຂໍຮັບ. ຈະເລີນພອນ. ອັນນີ້ຈະຂໍຖາມອາຈານເພິ່ນຢູ່ ອັນໝູ່ນະ ອັນພະເຂົາເຈົ້າບໍ່ຖື ແລ້ວກໍ ແລ້ວເພິ່ນກໍວ່າໃຫ້ເອົາມາຄົນລະບາດນີ້ກໍບໍ່ຜິດຫຍັງ. ພະ ແລ້ວກໍຄຳທີ່ ອັນໂຕທີສອງນະແມ່ນ ແບບພະພົມສີ່ໜ້ານະອາຈານ. ຈະເລີນພອນ. ຢາກຮູ້ຈັກອາຈານນະ. ຈະເລີນພອນ. ບໍ່ຜິດບໍ່ຊັ້ນດອກ? ອັນມີໝູ່ແມ່ອອກເອົາພະພຸດທະຮູບມາໃຫ້ບໍ່? ພະພຸດທະຮູບບໍ່ ທີ່ແມ່ອອກໝາຍຄວາມວ່າພຸດທະຮູບ? ແມ່ອອກໄດ້ຍິນບໍ່? ສາຍຫຼຸດແລ້ວ. ສາຍຫຼຸດ ໂທເຂົ້າມາໃໝ່ ໂທເຂົ້າມາໃໝ່. ເພິ່ນອາດຊິວ່າໝູ່ເອົາພະມາໃຫ້ ເອົາມາໃຫ້ແລ້ວເພິ່ນຮັກສາບໍ່ຜິດບໍ່? ເຮົາເອົາມາເຄົາລົບບູຊາໄວ້ໃນໂຕະໝູ່ບູຊາໃນເຮືອນເຮົາກະບໍ່ຜິດດອກ ຕົນໂຍມທັງຫຼາຍ ແຕ່ສຳຄັນຄືພະພຸດທະຮູບຕ້ອງຢູ່ສູງກວ່າສິ່ງອື່ນ. ໂດຍ. ອັນນີ້ຈັ່ງຕອບໃຫ້ ເອົາຮັບສາຍກ່ອນ. ສະບາຍດີ. ຈະເລີນພອນ. ສະບາຍດີ. ກ່ອນອື່ນເນາະ ນະມັດສະການພະອາຈານທີ່ສຸດ. ຈະເລີນພອນ ຈະເລີນພອນ. ຢາກຖາມວ່າ ເວລາເຂົາເຈົ້າເຮັດຫໍ່ເຂົ້າປະດັບດິນນະ ແລ້ວເຂົາເຈົ້າເອົາຫໍ່ເຂົ້າໄປແຈກຕາມໃຕ້ວັດ ຫຼືວ່າຕາມຕົ້ນໄມ້ໃຫຍ່ ຄວາມໝາຍວ່າຈັ່ງໃດເນາະ? ຈະເລີນພອນ ຈະເລີນພອນ. ໃຊ່ ເຂົາເຈົ້າສົນໃຈ. ຄວາມໝາຍເນາະ ທີ່ເຂົາເຈົ້າໄປວາງ ໝາຍເຖິງຫຍັງ ທີ່ວ່າເອົາຫໍ່ເຂົ້າໄປແຈກນຳວັດ ນຳໃຕ້ວັດ ຫຼືວ່າຕົ້ນໄມ້ໃຫຍ່ ຫຼືວ່າ ຈະເລີນພອນ. ໂດຍ ໂດຍ. ຈະເລີນພອນ ຈະເລີນພອນ. ຂໍ້ດຽວນະເນາະ ອ້າຍເນາະ. ຟັງທາງວິທະຍຸເດີ. ຈະເລີນພອນ. ຄືຊິບໍ່ຖາມເລື່ອງປຶ້ມ ບໍ່ເອົາປຶ້ມ ຊິບໍ່ຈຳ ຊິບໍ່ຈຳບໍ່? ຄືແມ່ອອກເວົ້າເມື່ອກີ້ນີ້ ຄືພໍ່ອະຕິເດດທີ່ວ່າໝູ່ເອົາພຸດທະຮູບມາໃຫ້ແລ້ວ ແຕ່ວ່າອາດຕະມາວ່າສຳຄັນ ເນັ້ນຢ້ຳເປັນປະຈຳ ກໍຄືພະພຸດທະຮູບຕ້ອງຢູ່ສູງກວ່າສິ່ງອື່ນ. ໂດຍ. ບໍ່ແມ່ນວ່າເອົານາງກວັກ ຫຼືເອົາຫຍັງມາຢູ່ສູງກວ່າພຸດທະຮູບ ເອົາພົມສີ່ໜ້າສູງກວ່າພຸດທະຮູບ. ເອົາຮັບກ່ອນເນາະ. ຮັບກ່ອນ ຮັບກ່ອນ ຮັບສາຍຈາກທາງບ້ານໃຫ້ກ່ອນ ນີ້ຕອບໃຫ້ເພິ່ນ. ຈະເລີນພອນ. ໂດຍ ອັນເວົ້າບໍ່ທັນໝົດ ອັນທີ່ວ່າພົມສີ່ໜ້ານະ ອັນນີ້ຄວາມໝາຍອີ່ຫຍັງແດ່ຊັ້ນດອກ ຂ້ານ້ອຍ ຄັດໝູ່ເອົາໃຫ້. ຈະເລີນພອນ ຈະເລີນພອນ. ເອົາມາໃຫ້ແມ່ອອກເນາະ. ໂດຍ. ເອົາມາໃຫ້ແມ່ອອກ ແມ່ອອກກໍໄວ້ໃນເຮືອນບໍ່? ໂອ້ຍ ຈະຢູ່ຮ້ານຄ້າແຫຼະ. ຈະເລີນພອນ. ໃຫ້ແມ່ອອກ ປົກກະຕິແມ່ອອກຕ້ອງຈຳໄວ້ເປັນປະຈຳວ່າ ໃຫ້ພະພຸດທະຮູບຢູ່ສູງກວ່າສິ່ງອື່ນເດີ. ໂດຍ. ເວລາເຮົາຕັ້ງໂຕະໝູ່ຮ້ານພະໃນເຮືອນ ເຮົາຕ້ອງໃຫ້ພຸດທະຮູບສູງກວ່ານາງກວັກບໍ່ ຫຼືອີ່ຫຍັງກະຢ່າ ຕ້ອງພຸດທະຮູບຕ້ອງຢູ່ ເພາະວ່າພະພຸດ ພະທຳ ພະສົງ ພະລັດຕະນະ ເປັນທີ່ເພິ່ງອັນປະເສີດ ເປັນທີ່ເພິ່ງອັນກະເສມ ຢູ່ສູງກວ່າສິ່ງອື່ນ ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ ຢ່າໃຫ້ເພິ່ນຢູ່ຕ່ຳກວ່າ. ຈະເລີນພອນ ຈະເລີນພອນ. ພົມສີ່ໜ້າ ກໍໜ້າທີໜຶ່ງກໍໝາຍເຖິງເມດຕາ ພໍ່ອະຕິເດດ ໝາຍເຖິງທີ່ວ່າມີຄວາມປາດຖະໜາດີ ແລະ ໜ້າທີສອງກໍກະລຸນາ ກະລຸນາຄືຊ່ວຍເຫຼືອເກື້ອກູນເຮົາ ສະໜັບສະໜູນເຮົາໃຫ້ໄດ້ສ້າງຄຸນງາມຄວາມດີ. ໂດຍ. ອັນທີສາມກໍຄື ໜ້າທີສາມກໍຄືມຸທິຕາ ອຸເບກ ມຸທິຕາຄືຍິນດີກັບເຮົາດຳເນີນຊີວິດຕາມທຳ ທຳມາຄ້າຂຶ້ນ ເພິ່ນກໍຍິນດີນຳ. ອັນທີສີ່ມາກໍໜ້າທີສີ່ຄືອຸເບກຂາ ອັນນີ້ ໂອ້ ສີ່ໜ້າ ພົມສີ່ໜ້າ ພົມວິຫານສີ່ນັ້ນລະ. ຮັບໃຫ້ພໍ່ທີ່ຮັບສາຍເພິ່ນທາງບ້ານຊະ. ຈະເລີນພອນ. ໂດຍ ອັນນະມັດສະການພະອາຈານ. ຈະເລີນພອນ ຈະເລີນພອນ. ພະອາຈານວ່າຊິຂໍປຶ້ມແດ່. ແມ່ນ ຂໍປຶ້ມຕ້ອງຈຳກະຕິກາທີ່ວ່າໄວ້ເມື່ອກີ້ນີ້ ຈຳຊື່ຄູບາອາຈານຕັ້ງແຕ່ວັນຈັນຈົນເຖິງວັນສຸກ. ຈຳຊື່ເພິ່ນໄດ້ເບິດຢູ່ບໍ່ ຫຼືວ່າຈຳຊື່ບໍ່ໄດ້ເບິດກໍບອກມາ ເອົາຈັກສອງສາມວັນກໍໄດ້. ເທົ່າທີ່ຈື່ໄດ້ກໍໄດ້. ເອົາເທົ່າທີ່ຈື່ໄດ້ກໍໄດ້. ໄດ້ ວັນຈັນນີ້ກໍມີພະອາຈານອິນແຕງ. ຈະເລີນພອນ. ພະອາຈານມະຫາອຸດອນ. ຈະເລີນພອນ ຈະເລີນພອນ. ແມ່ນລະ. ວັນອັງຄານ. ແລ້ວວັນອັງຄານກໍພະອາຈານບຸນເພັງ. ຈະເລີນພອນ. ພະອາຈານຄຳໄພ. ໂອ້ ຈະເລີນພອນ. ເອົາ ແມ່ນລະ. ວັນພຸດ ລະແມ່ນພະອາຈານທະວີໄຊ. ອາຈານ ແລ້ວກໍພະອາຈານບຸນເລີຍ. ໂອ້ ຈະເລີນພອນ. ຕ້ອງ. ເອົາ ວັນພະຫັດ ເປັນພະອາຈານສີສຸກ ກັບພະອາຈານໄຊຍະເດດ. ຈະເລີນພອນ ຈະເລີນພອນ. ວັນສຸກນີ້ແມ່ນພະອາຈານຫຸ້ມເພັງ. ແລ້ວກໍພະອາຈານແກ້ວອຸດອນ. ອາຈານແກ້ວ ອາຈານແກ້ວ ອາຈານ ເອົາຫາ ຖືກຕົວ ຖືກຕ້ອງ ເອົາຫາມື້ນີ້ເນາະ. ພໍ່ບອກເບີມາ ບອກພໍ່ທີ່ເດດ ເພິ່ນບໍ່ໄດ້ຕິດຕໍ່ກັບ ຕິດຕໍ່ໜັງສືໃຫ້. ໂດຍ ໂດຍ. ບອກເບີພໍ່ໃຫ້ເພິ່ນຊື້ນຳ. ເບີເທົ່າໃດ ເບີພໍ່ ພໍ່ບອກເບີເລີຍ. ໂອ້ ໂດຍ ເບີລະແມ່ນ 97555 97555 283 283. ຂໍຊື່ນຳເນາະ ອັນ ຊື່ ຊື່ທອງນະ. ໂອ້ ພໍ່ອອກທອງ ພໍ່ອອກທອງຢູ່ຄາມງອຍບໍ່? ພໍ່ອອກທອງບໍ່? ໂດຍ ຢູ່ຄາມງອຍ. ໂອ້ ແຕ່ວ່າຄຸ້ນໆສຽງຢູ່. ດຽວພໍ່ອອກທິເດດເພິ່ນຕິດຕໍ່ກັບເດີ ພໍ່ອອກທອງເດີ. ໃຫ້ບອກລາຍລະອຽດໃຫ້ໄປຮັບເອົາເດີ. ໂດຍ ຈະເລີນພອນ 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 ອະນຸໂມທະນາບຸນນຳ. ອະນຸໂມທະນາ. ເອົາ ກ່ອນທີ່ສາຍອື່ນໂທເຂົ້າມາ ພໍ່ອອກທິເດດຕອບຄຳຖາມທີ່ເພິ່ນໂທເຂົ້າມາວ່າ ບຸນເຂົ້າປະດັບດິນ ຄຳວ່າປະດັບດິນໝາຍເຖິງຫຍັງ? ຄຳວ່າປະດັບດິນໝາຍເຖິງວ່າເລັກໆນ້ອຍໆ ພໍ່ອອກທິເດດ ຄຳວ່າປະດັບດິນ ເຮົາໄປຢາຍໄວ້ຕາມຕົ້ນໂພ ຕາມລານໂພ ຕາມນອກວັດ ຕາມໄຮ່ຕາມນາ ເພື່ອຫຍັງ? ອັນທີໜຶ່ງ ສິ່ງທີ່ພໍ່ແມ່ເພິ່ນສອນ ສິ່ງທີ່ພໍ່ແມ່ເພິ່ນສອນກໍຄື ເປັນການລະນຶກເຖິງບຸນຄຸນຂອງບັນພະບຸລຸດ ແລະ ກັບພະແມ່ໂພສົບ. ອັນນີ້ຄືສິ່ງທີ່ເຮົາເຮັດ ຄືບຸນຄຸນແລ້ວຍັງບໍ່ພໍ ກະຕະເວທີຄືຕອບແທນໂດຍການໄປຢາຍຈັ່ງຊີ້. ໂດຍ ແລ້ວອັນທີສອງ ຄວາມໝາຍທີ່ເຮົາຮູ້ຈັກກັນປັດຈຸບັນວ່າ ທີ່ເຮົາເຂົ້າໃຈວ່າມື້ນັ້ນເປັນມື້ທີ່ວ່າເພິ່ນເປີດປະຕູນະລົກ ເປີດປະຕູນະລົກນີ້ ສັດນະລົກທັງຫຼາຍນີ້ອອກມານີ້ ບາງຄົນກໍບໍ່ມີຍາດ ໄຮ້ຍາດຂາດມິດ ພໍ່ອອກທິເດດ. ໂດຍ ເປດເຫຼົ່ານັ້ນອາດຊິໄດ້ກິນສ່ວນທີ່ວ່າບາງເປດ ບາງຈຳພວກເຂົ້າວັດບໍ່ໄດ້ ກໍຊິໄດ້ກິນຕາມໄຮ່ຕາມນາ ຫຼືວ່າຕາມຂອກແຄແຈຮົ້ວນັ້ນ. ເພາະສະນັ້ນນີ້ ການທີ່ເຮົາໄປຢາຍຈັ່ງຊີ້ວ່າ ຖາມວ່າໄດ້ບຸນບໍ່? ພຸດທະອົງເພິ່ນບອກວ່າໄດ້ໂດຍຖານະ ແລະ ບໍ່ໄດ້ໂດຍຖານະ. ໄດ້ໂດຍຖານະຄືຫຍັງ? ຖ້າກຸ່ມຄົນເຫຼົ່ານັ້ນ ສັດເຫຼົ່ານັ້ນຍັງເປັນສັດເດຍລະສານກໍໄດ້ກິນ ໂດຍ ແລ້ວຍັງເປັນເປດກໍໄດ້ຮັບສ່ວນບຸນຕົວນັ້ນ ໄດ້ຕົວນັ້ນ. ແຕ່ວ່າໂດຍທົ່ວໄປທີ່ເຮົາເຫັນນີ້ກໍຄືສັດເດຍລະສານໄດ້ກິນ. ໂດຍ ສິ່ງທີ່ມັນຢູ່ໃກ້ກັບມະນຸດຄືເດຍລະສານ ເປດ ຢູ່ໃກ້ກັບມະນຸດ ແລ້ວຕໍ່ໄປກໍອະສຸລະກາຍ ມັນເປັນຂັ້ນເປັນຂັ້ນຈັ່ງຊີ້. ແຕ່ວ່າເປດເຫຼົ່ານັ້ນ ແຕ່ວ່າຂາດມິດ ໄຮ້ມິດ ບໍ່ມີຍາດຕິພີ່ນ້ອງເຮັດບຸນກຸສົນໃຫ້ ເຂົາເຈົ້າກໍຊິໄດ້ກິນຕົວນັ້ນ. ຖ້າຜູ້ໃດຍາດຕິພີ່ນ້ອງໄປວັດເຮັດບຸນຕັກບາດຢາດນ້ຳອຸທິດສ່ວນບຸນກຸສົນໃຫ້ ເຂົາເຈົ້າໄດ້ກິນແລ້ວ ເຂົາເຈົ້າອະນຸໂມທະນາ ກໍດີອົກດີໃຈນຳ. ເພາະສະນັ້ນ ອອກຕົນໂຍມທັງຫຼາຍ ເຮົາກໍຢ່າປະໝາດ ຖືວ່າສຳຄັນຫຼາຍ ບຸນເຂົ້າປະດັບດິນກັບບຸນເຂົ້າສະຫຼາກ ກໍຊິໄດ້ທວນຄືນໃຫ້ອີກຢູ່. ເອົາ ຕອບໃຫ້ສ່ຳນີ້ສາກ່ອນ ພໍ່ອອກທິເດດ ເປີດສາຍໃຫ້ ທີ່ວ່າເພິ່ນ ເມື່ອກີ້ມີສາຍໂທເຂົ້າມາ ແຕ່ວ່າບໍ່ໄດ້ຮັບ ໃຫ້ໂທເຂົ້າມາໃໝ່ເດີ ທີ່ວ່າແຈກປຶ້ມໃຫ້. ໂທເຂົ້າມາໃໝ່ໄດ້ເດີ ພໍດີອາຈານເພິ່ນຍັງຕອບຢູ່ ກໍເລີຍ ມີຢູ່ 10 ຫົວ ແຕ່ວ່າແຈກໄປແລ້ວສອງຫົວ ແຕ່ວ່າເວລາກໍຍັບໆເຂົ້າມາແລ້ວ. ຕອນນີ້ໂທເຂົ້າມາກໍໂທເຂົ້າມາເອົາປຶ້ມສາກ່ອນ ຈັ່ງມີຄຳຖາມຫຍັງກໍຝາກຄຳຖາມໄວ້ຕອບນຳຫຼັງ. ໂດຍ ນະມັດສະການ. ຈະເລີນພອນ ໄດ້ຍິນເນາະ? ຮັລໂຫຼ. ແມ່ອອກໄດ້ຍິນເນາະ ແມ່ອອກເນາະ? ໂດຍ ໂດຍ. ແມ່ອອກຢູ່ ແມ່ອອກໜອງດ້ວງຕິ? ແມ່ນແລ້ວ ຢູ່ໜອງດ້ວງ. ອັນ ມີຄຳຖາມບໍ່ ຫຼືວ່າຊິ? ບໍ່ ເພາະວ່າຂ້ານ້ອຍບໍ່ໄດ້ຟັງລາຍການດົນແລ້ວ. ອໍ ບໍ່ໄດ້ຟັງລາຍການ. ແມ່ອອກເຄີຍຢູ່ແຖວຫ້ອງຄ້າ ທີ່ວ່າເຄີຍໄປເອົາປຶ້ມ. ຈະເລີນພອນ ຈຳຢູ່ ຈຳຢູ່ ຈຳສຽງຢູ່. ອັນ ແຕ່ວ່າຄັນບໍ່ໄດ້ຟັງດົນນີ້ ຈຳຊື່ອາຈານເພິ່ນບໍ່ໄດ້ຕິນີ້? ຄືຊິບໍ່ໄດ້ ເພາະວ່າບໍ່ໄດ້ຟັງ 2-3 ເດືອນແລ້ວ. ອໍ ບໍ່ໄດ້ຟັງ 2-3 ເດືອນແລ້ວ. ຕອນນີ້ ໂດຍ ຄູບາອາຈານເຮົາເພິ່ນມາຈັດທີ່ວ່າຄົບເລີຍ ຄົບທັງຫ້າມື້ ແລ້ວກໍມີອອກຕົນຍາດໂຍມນຳ ແຕ່ວັນເສົາວັນອາທິດເພິ່ນຈັດນຳ. ຄັນເປັນຈັ່ງໃດ ແມ່ອອກມີຄຳຖາມບໍ່ ຫຼືວ່າ? ບໍ່ມີຄຳຖາມ ແຕ່ວ່າບໍ່ຮູ້ວ່າປຶ້ມຍັງບໍ່ເນາະ? ປຶ້ມນັ້ນຍັງຢູ່ ປຶ້ມກະເພາະວ່າແຈກໄປແລ້ວສອງຫົວ ປຶ້ມມີຢູ່ 10 ຫົວ ກະຄັນແຈກມື້ນີ້ບໍ່ເບິດກະຊິແຈກອີກ. ແຕ່ວ່າເອົາຈຳທີ່ເຄີຍຟັງ ອັນທີ່ຈິງ 2-3 ເດືອນຜ່ານມານີ້ ຄູບາອາຈານເພິ່ນກະຈັດ ຊິເປັນເພິ່ນມາຈັດ ຄືບອກຊື່ ເມື່ອກີ້ກໍຟັງຢູ່ບໍ່ລະ ເມື່ອກີ້ນີ້? ໂດຍ ໜ້າຊິເວົ້າຊື່ໄດ້ເນາະວ່າ ໜ້າຊິເວົ້າ ຈັກມື້ສອງມື້ກໍໄດ້. ບໍ່ຮູ້ຊື່ເພິ່ນເລີຍ ເພາະວ່າຟັງມື້ນັ້ນກໍມີແຕ່ແມ່ອອກບໍ ແລ້ວກໍແມ່ຂາວ. ຈະເລີນພອນ ຈະເລີນພອນ. ຟັງແມ່ອອກ ບໍ່ມີຫຍັງຂ້ານ້ອຍ ມີແຕ່ຊິເຂົ້າໄປ ມີແຕ່ເຂົ້າໄປນະມັດສະການເດີ ກໍບໍ່ເປັນຫຍັງ ກໍເພາະວ່າຄູບາອາຈານ ທັງອາຈານບຸນເລີນເພິ່ນໃຫ້ມາ 10 ຫົວ ເພິ່ນ ຄືເພິ່ນຂຽນປຶ້ມເສັ້ນທາງແຫ່ງຄວາມສຸກແລ້ວ ຄັນເປັນຈັ່ງໃດຕິດຕໍ່ເພິ່ນອີກເທື່ອໜຶ່ງ ຈັ່ງອາດຊິມີໃຫ້ພິເສດເນາະ. ໂດຍ ຊິມີໃຫ້ພິເສດນະ ເພາະວ່າເພິ່ນຂຽນ ກໍຖືວ່າເພິ່ນຂຽນລົງຄໍລັມໜັງສືພິມສະບັບປະຊາຊົນ ອອກຕົນຍາດໂຍມກໍຕິດຕາມອ່ານຜົນງານເພິ່ນ ເພາະວ່າເພິ່ນຂຽນກໍຖືວ່າອ່ານແລ້ວກໍໜ້າສົນໃຈຫຼາຍ ຖືວ່າເປັນປຶ້ມທີ່ດີ ອອກຕົນຍາດໂຍມທັງຫຼາຍ ເປັນປຶ້ມທີ່ ໂດຍ ແມ່ອອກມີສ່ຳນັ້ນເນາະ. ໂດຍ ໂດຍ. ຈະເລີນພອນ ຈະເລີນພອນ. ໂດຍ ຂ້ານ້ອຍເກືອບລືມ ພະອາຈານນັ້ນ ຈະໄດ້ປະຊາສຳພັນເລື່ອງການຟັງທຳວັນອາທິດ. ຈະເລີນພອນ ຈະເລີນພອນ. ເອົາ ພໍທີ່ເດກກໍມີແຕ່ຄຳເພິ່ນໂທເຂົ້າມາກໍຮັບສາຍໃຫ້. ໂດຍ ອອກຕົນຍາດໂຍມ ຜູ້ໃດສົນໃຈທີ່ຈະໄປຮ່ວມຟັງທຳ ໂດຍສະເພາະຟັງທຳວັນອາທິດທີ່ຫໍທຳມະສະພາ ໂດຍ ກໍຄືທາງພະທາດຫຼວງ ໂດຍ ເພິ່ນມີໂຄງການວິໄລສົງອົງຕື້ຮ່ວມກັບ ຄພພ ໂດຍ ຮ່ວມກັບ ຄພພ ເພິ່ນຈັດງານຟັງທຳມະທຸກວັນອາທິດ ສະເພາະເຂົ້າພັນສາ. ບາງທີຄັນມີອອກຕົນຍາດໂຍມຫຼາຍ ກະອອກພັນສາກະຊິຈັດໂຄງການໂຕນີ້ຕໍ່ໄປ. ອັນທີ່ຈິງເລີ່ມຕົ້ນແຕ່ວັນທີ 1 ເດືອນ 9 ແຕ່ວ່າກໍໄດ້ຍັບຍ້າຍສາຍສວຍໄປເປັນວັນອາທິດ ເປັນວັນທີ 8 ວັນທີ 8 ອາທິດຊິມານີ້ ອອກຕົນຍາດໂຍມກໍຈະເລີນພອນໄປຮ່ວມຟັງພຸດທະສາສະໜາກັບການສຶກສາໃນວັນທີ 8 ວັນອາທິດເດີ ອອກຕົນໂຍມທັງຫຼາຍ ທັງຫໍທຳມະສະພາທາດຫຼວງ. ຜູ້ຟັງຕິດຕາມຟັງລາຍການທຳມະສະຕິມາປັນຍາເກີດ ກໍນິມົນໄປ. ໃນມື້ນັ້ນນີ້ ຊິໄດ້ນິມົນອາຈານມະຫາອຸດອນກັບອາຈານຫຸມເພັງ ໂດຍ ເປັນອົງທີ່ວ່າປາຖະກະຖາ ແລະ ເປັນອົງສະແດງກ່ຽວກັບພຸດທະສາສະໜາກັບການສຶກສາ ແລ້ວກໍມີນັກສຶກສາທາງວິທະຍາໄລສົງອົງຕື້ມາຮ່ວມ. ຜູ້ໃດກໍໄປຟັງໄດ້ບໍ່? ອອກຕົນໂຍມປະຊາຊົນທົ່ວໄປສາມາດໄປຮ່ວມຟັງໄດ້. ເວລາບ່າຍ 1 ໂມງ ເວລາບ່າຍໂມງເຄິ່ງເປັນຕົ້ນໄປ ບ່າຍໂມງ ໂດຍ ຈົນໃຊ້ເວລາຢູ່ຮ່ວມກັນປະມານ 2-3 ຊົ່ວໂມງ. ເຮົາມີກິດຈະກຳຮ່ວມກັນຫຼາຍຢ່າງ ອອກຕົນໂຍມກໍຮ່ວມກັນ. ເອົາມື້ໜ້າແຈ້ງລາຍລະອຽດໃຫ້ພໍ່ຕິເດດ. ຜູ້ໃດກໍໄປຟັງໄດ້ທຸກວັນອາທິດເດີ ທຸກວັນອາທິດ ຢູ່ຫໍທຳມະສະພາ. ເລີ່ມຕົ້ນວັນທີ 8 ເລີ່ມຕົ້ນວັນທີ 8 ເດືອນ 9 ເພິ່ນຈັດໄປຮອດທ້າຍປີພຸ້ນເ ຮອດທ້າຍປີ ຮອດເດືອນ 12 ຮອດເດືອນ 12 ແລ້ວສົມມຸດວ່າມີອອກຕົນຍາດໂຍມທີ່ວ່າໃຫ້ການຕ້ອນຮັບ ໃຫ້ການຕອບຮັບດີ ເພິ່ນກໍຊິຈັດໂຄງການນີ້ໄປເລື້ອຍໆ. ໂດຍ ວິທະຍາໄລສົງອົງຕື້ຮ່ວມກັບ ຄພພ ລາຍການສະຕິມາປັນຍາເກີດ ເຮົາກໍມີເຂົ້າໄປຮ່ວມນຳເພິ່ນຄືກັນ. ອອກຕົນໂຍມທັງຫຼາຍກໍພາກັນຕິດຕາມ. ເວລາຕອນນີ້ກໍເບິດພໍດີ ພໍ່ຕິເດດ ໂດຍ ທີ່ເບິດໄປສອງຫົວ. ຄັນເປັນແນວໃດມື້ອື່ນ ໃຫ້ເພິ່ນໂທເຂົ້າເບີ ໂທເຂົ້າເບີ ໃຫ້ເພິ່ນໂທເຂົ້າເບີຫຼັງໄມພໍ່ຕິເດດກໍໄດ້ 56114878 ເບີຫຼັງໄມພໍ່ຕິເດດ 56114878. ຕອບຄຳຖາມຫຼັງໄມກໍໄດ້ເດີ ຕອບຄຳຖາມຫຼັງໄມແລ້ວກໍໄດ້ປຶ້ມຄືກັນ ອອກຕົນໂຍມທັງຫຼາຍ. ເອົາ ຕອບຄຳຖາມຫຼັງໄມທີ່ຖາມໄປວ່າມີວັນຈັນເຖິງວັນສຸກ ມີຄູບາອາຈານຜູ້ໃດມາ. ໃນທ້າຍສຸດແຫ່ງການນ້ອມນຳເອົາຫຼັກທຳຄຳສັ່ງສອນຂອງພະຊິນນະວອນສຳມາສຳພຸດທະເຈົ້າມາຝາກອອກຕົນຍາດໂຍມມື້ນີ້ ອາດຕະມາພາບຂໍອຳນວຍອວຍໄຊໃຫ້ອອກຕົນຍາດໂຍມທັງຫຼາຍ ຈົ່ງປະສົບແຕ່ຄວາມສຸກຄວາມຈະເລີນ, ຈະເລີນໃນສິນ, ຈະເລີນໃນສະມາທິ, ຈະເລີນໃນປັນຍາ, ຈະເລີນໃນທຳຂອງພະບໍລົມສາສະດາສຳມາສຳພຸດທະເຈົ້າ ເບິດທຸກຕົນທຸກຄົນໃນກໍຂ້າເທີ້ນ. ຈະເລີນພອນ. ສາ